ວັນໜ້າເຮົາຮຽນຮອດໃສແມ່ເພັງ? ຮະ? ບໍ່ໄດ້ມາຕອນແລງຫວາ? ອະພິທຳເນາະ. ອະພິທຳມາຕິກາ ເພິ່ນກໍໄດ້ເວົ້າເລື່ອງກ່ອນແລ້ວແມ່ນບໍ່? ວ່າມາຕິການີ້ນະ ເປັນພຸດທະພົດຊັ້ນອະພິທຳຢູ່ໃນຄຳພີ ທີ່ມີໃນອະພິທຳເຈັດຄຳພີ. ເພິ່ນກໍເລີຍອ້າງຂຶ້ນມາວ່າ ພະສຳມາສຳພຸດທະເຈົ້ານີ້ນະ ກ່ອນທີ່ເພິ່ນຈະສະແດງອະພິທຳເຈັດຄຳພີ ເພິ່ນປະທັບຢູ່ໃສ? ເພິ່ນກໍເລີຍຍົກຂຶ້ນມາວ່າ ປະລິສັດຕະກະມູລຳຫິ ປັນດຸກຳພະລະນາມະເກ ສິລາສະເນ ສັນນິສິນໂນ ອາທິດໂຈວະຍຸຄັນທະເລ. ພະຜູ້ມີພະພາກເຈົ້ານີ້ປະທັບຢູ່ທີ່ບັນດຸກຳພົນສິລາອາດ ເທິງທີ່ນັ່ງທີ່ສຳເລັດດ້ວຍສິລາ ຊື່ວ່າບັນດຸກຳພົນ ໃຕ້ຕົ້ນປະລິສັດ ເຂົາເອີ້ນຕົ້ນທອງຫຼາງ ປະມານຕົ້ນດອກທອງ ປະມານນັ້ນນະ. ເທວະດາທັງຫຼາຍໝື່ນຈັກກະວານໄດ້ເຂົ້າໄປເຝົ້າພະຜູ້ມີພະພາກເຈົ້າ. ພະຜູ້ມີພະພາກເຈົ້າຊົງກະທຳສັນດຸສິດເທບພະບຸດ. ແມ່ນຜູ້ໃດສັນດຸສິດນີ້? ພະລາຊະມານດາຂອງເພິ່ນ ແຕ່ໄປເກີດເປັນເທບພະບຸດສັນດຸສິດເນາະ. ຖ້າເຮັດສັນດຸສິດເທບພະບຸດໃຫ້ເປັນປະທານ ພ້ອມກັບພວກພົມເຫຼົ່ານັ້ນ ແລ້ວຊົງສະແດງອະພິທຳເຈັດຄຳພີແກ່ເທວະດາ ແລະ ພົມເຫຼົ່ານັ້ນ ຕິດຕໍ່ກັນຕະຫຼອດພັນສາການ ດ້ວຍເດດແຫ່ງສັບພັນຍຸດຕະຍານ. ອະພິທຳນີ້ນະ ສະແດງດ້ວຍສັບພັນຍຸດຕະຍານນະ. ເຮົາກໍເລີຍໄດ້ຮຽນເລື່ອງຂອງມາຕິກາ. ມາຕິກາເວົ້າແລ້ວມື້ນັ້ນວ່າ ມາຕິກາແປວ່າແມ່ບົດແມ່ນບໍ່? ແປວ່າແມ່ບົດ. ມີທຸກະມາຕິກາກັບຕິກະມາຕິກາ, ແຕ່ພວກເຮົາຈະຮຽນຕິກະມາຕິກາ. ເອົາ ສວດນຳກັນເດີ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ສຳມາສຳພຸດທັດສະ. ກຸສະລາທຳມາ ອະກຸສະລາທຳມາ ອະພະຍາກະຕາທຳ ສຸຂາຍະ ເວທະນາຍະ ສຳປະຍຸດຕາທຳມາ ທຸກຂາຍະ ເວທະນາຍະ ສຳປະຍຸດຕາທຳມາ ອະທຸກຂະມະສຸຂາຍະ ເວທະນາຍະ ສຳປະຍຸດຕາທຳ ວິປາກາທຳມາ ວິປາກະທຳມະທຳມາ ເນວະວິປາການະວິປາກະທຳມະທຳມາ ອຸປາທິນນຸປາທານິຍາທຳມາ ອະນຸປາທິນນຸປາທານິຍາທຳ ອະນຸປາທິນນານຸປາທານິຍາທຳມາ ສັງກິລິດຖະສັງກິເລສິກາທຳມາ ອະສັງກິລິດຖະສັງກິເລສິກາ ອະສັງກິລິດຖາສັງກິເລສິກາທຳມາ ສະວິຕະກະສະວິຈາລາທຳມາ ອະວິຕະກະວິຈາລະມັດຕາທຳມາ ອະວິຕະກະວິຈາລາທຳມາ ປີຕິສະຫະຄະຕາທຳມາ ສຸຂາສະຫະຄະຕາທຳມາ ອຸເບກຂາ ທັດສະເນນະ ປະຫາຕັບພາທຳມາ ພາວະນາຍະ ປະຫາຕັບພາທຳມາ ເນວະທັດສະເນນະ ນະພາວະນາຍະ ປະຫາຕັບພາທຳມາ ທັດສະເນນະ ປະຫາຕັບພະເຫຕຸກາທຳມາ ພາວະນາຍະ ປະຫາຕັບປະເຫຕຸກາທຳມາ ເນວະທັດສະເນນະ ນະພາວະນາຍະ ປະຫາຕັບປະເຫຕຸກາທຳມາ ອາຈະຍະຄາມິໂນທຳມາ ອະປະຈະຍະຄາມິໂນທຳມາ ເນວາຈະຍະຄາມິ ຍະຄາມິໂນທຳມາ ທຳມາ ເສຂາທຳມາ ເນວະເສຂາ ປະລິດຕາທຳມາ ມະຫັກຄະຕາທຳມາ ອະປະມານາທຳມາ ປະລິດຕາຣະມະນາທຳມາ ມະຫັກຄະຕາຣະມະນາທຳມາ ອະປະມານາຣະມະນາທຳມາ ຫີນາທຳມາ ມັດຊິມາທຳ ປະນີຕາທຳມາ ມິດຈະຕານິຍະຕາທຳມາ ສຳມະຕານິຍະຕາທຳມາ ອະນິຍະຕາທຳມາ ມັກຄາຣະມະນາທຳ ມັກຄະເຫຕຸກາທຳມາ ມັກຄາທິປະຕິໂນທຳ ອຸປັນນາທຳມາ ອະນຸປັນນາທຳມາ ອຸປາທິໂນທຳ ອະຕີຕາທຳມາ ອະນາຄະຕາທຳມາ ປັດຈຸປັນນາທຳ ອະຕີຕາຣະມະນາທຳມາ ອະນາຄະຕາຣະມະນາທຳ ປັດຈຸປັນນາຣະມະນາທຳມາ ອະຊັດຕາທຳມາ ພະຫິດຖາທຳມາ ອະຊັດຕາພະຫິດຖາ ຣະມະນາທຳມາ ພະຫິດຖາຣະມະນາທຳມາ ອະຊັດຕາພະຫິດຖາຣະມະນາທຳມາ ສານິທັດສະນະ ສັບປະຕິຄາທຳມາ ອະນິທັດສະນະ ສັບປະຕິຄາທຳມາ ອະນິທັດສະນະປະຕິຄາທຳມາ. ຈັກໜ້າ? ສາມໜ້າ ສອງໜ້າ. ໂອ້ຍ ບໍ່ຍາກດອກ ໃຫ້ທ່ອງເດີ ນິງເດີ. ອັນນີ້ຂຽນຕົກເດີ ສຸກ ຂຽນໃໝ່. ເນວະຈາຍະຄາມິໂນ ນາປະຈາຍະຄາມິໂນ. ຄັນຂຽນແລ້ວມັນເຄື່ອນເດ້. ບໍ່ ຄັນຂຽນກໍໄດ້ ອາຈານໄປຂຽນເອງກໍໄດ້ ຢ້ານມັນເຄື່ອນ. ມາຕິກາແປວ່າແມ່ບົດເນາະ ເມື່ອນັ້ນເຮົາຮຽນໄປແລ້ວເນາະ. ຄັນຜູ້ໃດອ່ານຕົວນີ້ບໍ່ໄດ້ ໄປອ່ານໃນໜັງສືທຳວັດເດີ. ມີບໍ່ໜັງສືໄປໄຫວ້ພະຢູ່ຫັ້ນ? ເບິ່ງ ເອົາໜັງສືທຳວັດກ່ອນ. ມັນຄືບໍ່ຂຶ້ນມາ? ໂອ້ ຂໍອະໄພເດີ. ຕາຍຄັກບາດນີ້ ຜິດພາດ ຜິດພາດ. ເອົາມັນແຊກໃນລະຫວ່າງ ມື້ນັ້ນເຮົາເວົ້າໃນເລື່ອງຂອງອົງທຳຂອງຕົວແລກແມ່ນບໍ່? ອົງທຳຂອງຕົວແລກແມ່ນຈັ່ງໃດກໍມື້ນັ້ນ? ກຸສະລາທຳມາ ກຸສະລາທຳມາ. ໜ້າຈໍຂອງຄູບາສຸກບໍ່ ກຸສະລາທຳມາ ແປວ່າທຳທີ່ເປັນກຸສົນເນາະ. ທຳທີ່ເປັນກຸສົນມີຢູ່ ກຸສະລາແປວ່າກຸສົນ ທຳມາ ທຳມາແປວ່າທຳມະຊາດ. ທຳມະຊາດກໍໝາຍເຖິງບໍ່ແມ່ນສັດ ບໍ່ແມ່ນບຸກຄົນແມ່ນບໍ່? ບໍ່ແມ່ນສັດ ບໍ່ແມ່ນບຸກຄົນເນາະ ເອີ້ນວ່າກຸສະລາທຳມາ. ຖາມວ່າກຸສົນທຳຫັ້ນນະ ເປັນກາມາວະຈອນມີເທົ່າໃດ? ເປັນກາມາວະຈອນມີແປດ, ເປັນຮູບາວະຈອນມີຫ້າ, ອະຮູບາວະຈອນມີສີ່, ໂລກຸດຕະລະມີ ລວມເປັນ ເພິ່ນເລີຍບອກວ່າກຸສົນຈິດ 21 ແລະ ໃນບັນດາກຸສົນຈິດ 21 ຫັ້ນນະ ມີເຈຕະສິກຢູ່ 38 ເຈຕະສິກ 38 38 ຄືຫຍັງລະ? ອາຍະສະມະນາເຈຕະສິກ 13 ໂສພະນະເຈຕະສິກ 25 ລວມເປັນ 38 ນີ້ເອີ້ນວ່າກຸສະລາທຳມາເນາະ. ໃຫ້ເບິ່ງເດີ ເພື່ອທົບທວນ. ເຫັນບໍ່ຕົວສີເຫຼືອງໆນີ້? ເຫັນບໍ່? ມະຫາກຸສົນແປດ, ຮູບາວະຈອນກຸສົນຫ້າ, ອະຮູບາວະຈອນກຸສົນ ໂລກຸດຕະລະສີ່ ລວມເປັນ 21 21 ນີ້ແຫຼະເອີ້ນວ່າກຸສະລາທຳມາ ກຸສົນລະທຳ. ກຸສົນລະທຳມີຢູ່ເພິ່ນວ່າ ກຸສົນລະທຳນີ້ແຫຼະ ສູງສຸດເທົ່າໃດນີ້? ເລກຫຍັງຢູ່ນີ້? ແມ່ອອກ ແມ່ອອກສີໄວ ສູງສຸດນີ້ 38 ເພິ່ນເລີຍວ່າກຸສົນ 38 ທີ່ເປັນເຈຕະສິກນີ້ເນາະ. ສະນັ້ນ ໃນມາຕິການີ້ ເຮົາຈະເວົ້າເລື່ອງຂອງກຸສົນ 21 ເຈຕະສິກ 38 ເອົາມາຈຳແນກ. ເຈົ້າດັບບໍ່? ມັນເປັນຫຍັງຄືດັບນີ້? ວ່າສຸກແປງຫວາ? ມັນບໍ່ສະຖຽນໃນນີ້ ມັນກໍເລີຍ ມາທວນໄດ້ນີ້ ທວນໄດ້ນີ້. ກຸສົນເທົ່າໃດເກາະ? 21 ເຈຕະສິກ 38 ເຮົາຈະເອົາມາຈຳແນກວະນີ້ ຈຳແນກໂດຍຄວາມບໍ່ເປັນບຸກຄົນຕົວຕົນເຮົາເຂົາ. ເວົ້າໂດຍທັງໝົດທັງມວນເລີຍນີ້ ທຳມະຊາດທັງໝົດນີ້ ມີແຕ່ຂັນ ຂັນຫ້າ ອາຍະຕະນະ 12 ທາດ 18 ສັດຈະສີ່. ເຮົາຈະສົງເຄາະທຳເຫຼົ່ານີ້ລົງໃນຂັນ ອາຍະຕະນະ ທາດ ສັດຈະ. ຂັນ ອາຍະຕະນະ ທາດ ສັດຈະ. ໃນບັນດາກຸສົນລະຈິດ 21 ເນາະ ຈື່ເນາະ ເຈຕະສິກ 38 ໄດ້ຂັນສີ່ ເພິ່ນວ່າ ໄດ້ຂັນສີ່ ໄດ້ອາຍະຕະນະສອງ ໄດ້ທາດສອງ ສັດຈະສອງ. ເປັນຫຍັງຈະເອີ້ນວ່າຂັນສີ່? ຈິດເວລາມັນເກີດຂຶ້ນ ມັນເກີດຂຶ້ນພ້ອມກັບຫຍັງ? ກັບເວທະນາ, ສັນຍາ ແລະ ສັງຂານ ແມ່ນບໍ່? ທີນີ້ເຮົາເບິ່ງຂັນສີ່ຄືຂັນຫຍັງແດ່? ຂັນສີ່ ໃນຈິດແປດ ໃນຈິດ ຂໍອະໄພ ໃນເຈຕະສິກກ່ອນ ເຈຕະສິກ 38 ນັ້ນ ເວທະນາເຈຕະສິກເປັນເວທະນາຂັນ ຖືກບໍ່? ເອົາ 38 ເຫຼືອເທົ່າໃດບາດນີ້? ເຫຼືອ 37. ສັນຍາເຈຕະສິກເປັນສັນຍາຂັນ ລົບອອກອີກໜຶ່ງ ເຫຼືອເທົ່າໃດ? 38 ອະ 36. ເຈຕະສິກທີ່ເຫຼືອ 36 ເປັນສັງຂາລະຂັນ. ອາຍະສະມະນາ 11 ໂສພະນະເຈຕະສິກ 25 ເປັນສັງຂາລະຂັນເນາະ. ກຸສົນລະຈິດທັງ 21 ດວງເປັນວິນຍານະຂັນ. ຈິດວິນຍານອັນດຽວກັນເດີ ບາດນີ້ເດີ ຈິດ ມະໂນ ວິນຍານ ໂດຍສະພາວະແລ້ວອັນດຽວກັນ. ເອົາ ຄູບາສຸກຄືບໍ່ເອົາເຂົ້າໜ້າຈໍ? ຈື່ເນາະ. ຈື່ເດີ ເຈຕະສິກຈະໄດ້ຂັນສາມສະເໝີ. ຈື່ເນາະ ເຈຕະສິກຈະໄດ້ຂັນສາມສະເໝີ. ຄັນເວົ້າເລື່ອງຈິດເຂົ້າມາຕື່ມ ກໍແນ່ນອນຕ້ອງເປັນຂັນສີ່. ຖ້າຫາກວ່າບໍລິບົດໃດເວົ້າເລື່ອງຮູບເຂົ້າມາ ກໍຈະເປັນຂັນຫ້າ. ແຕ່ຕອນນີ້ໄດ້ຂັນສີ່ ກຸສົນລະຈິດໄດ້ຂັນສີ່ ໄດ້ອາຍະຕະນະສອງ. ອາຍະຕະນະສອງຄືຫຍັງລະ? ກຸສົນລະຈິດ 21 ເປັນມະນາຍະຕະນະ. ຢ່າລືມວ່າໃຈມະໂນອັນດຽວກັນນະ ມະໂນກັບຈິດວິນຍານຫັ້ນນະ. ຈິດທີ່ເປັນກຸສົນ ມະຫາກຸສົນແປດ ຮູປາວະຈອນກຸສົນຫ້າ ອະຮູປາວະຈອນກຸສົນສີ່ ໂລກຸດຕະລະກຸສົນສີ່ ເປັນມະນາຍະຕະນະ. ເປັນອາຍະຕະນະພາຍໃນ ເພາະໄປຮູ້ອາລົມ ເປັນມະນາຍະຕະນະ. ໄປຮູ້ຫຍັງມະນາຍະຕະນະນີ້? ໄປກະທົບກັບທຳ ທຳມາລົມ. ສະນັ້ນເມື່ອມີມະນາຍະຕະນະ ມັນກໍເລີຍມີທຳມາຍະຕະນະມາ. ເພິ່ນເລີຍບອກວ່າເຈຕະສິກ 38 ເປັນທຳມາຍະຕະນະ ເປັນສິ່ງທີ່ຖືກຮູ້. ຟັງທັນບໍ່? ພໍ່ອອກສົມສັກທັນບໍ່? ໄດ້ອາຍະຕະນະສອງເລີຍເດີ. ເປັນຫຍັງເຈຕະສິກຈຶ່ງເປັນທຳມາຍະຕະນະ ພໍ່ອອກນົງຄານ? ເພາະມັນບໍ່ໄດ້ເປັນອາລົມຂອງຈັກຂຸວິນຍານ ໂສຕະວິນຍານ ຄານະວິນຍານ ຊິວຫາວິນຍານ ແລະ ກາຍະວິນຍານ ແມ່ນບໍ່? ວິນຍານຫ້າຂ້າງຕົ້ນໄປຮູ້ມັນບໍ່ໄດ້ ແມ້ແຕ່ສຳປະຕິຊະນະກໍໄປຮູ້ມັນບໍ່ໄດ້ ປັນຈະທະວາລາວັດຊະນະກໍໄປຮູ້ມັນບໍ່ໄດ້. ມັນເປັນອາລົມຂອງໃຈ ມັນກໍເລີຍຕ້ອງເປັນທຳມາຍະຕະນະມາກະທົບກັບມະນາຍະຕະນະນີ້. ໄດ້ທາດສອງຄືກັນ. ທາດສອງຄືຫຍັງລະ? ກຸສົນລະຈິດທັງ 21 ເປັນມະໂນວິນຍານະທາດ. ຈື່ໄດ້ບໍ່ ມື້ວານເຮົາຮຽນວິນຍານະທາດຈັກຢ່າງ? ວິນຍານະທາດເຈັດຄື ຈັກຂຸວິນຍານະທາດ ໂສຕະວິນຍານະທາດ ຄານະວິນຍານະທາດ ຊິວຫາວິນຍານະທາດ ກາຍະວິນຍານະທາດ ມະໂນທາດ ມະໂນວິນຍານະທາດ. ແຕ່ກຸສົນລະຈິດນີ້ນະ ມັນບໍ່ແມ່ນຈັກຂຸ ໂສຕະ ຄານະ ຊິວຫາ ກາຍະເລີຍ. ມັນບໍ່ແມ່ນປັນຈະທະວາລາວັດຊະນະ ມັນບໍ່ແມ່ນສຳປະຕິຊະນະ. ມັນກໍຄືມະໂນວິນຍານະທາດ. ມັນກໍເລີຍຊື່ວ່າເປັນມະໂນວິນຍານະທາດ ຈິດ 21 ດວງນີ້ ແລະ ເຈຕະສິກ 38 ກໍເປັນທຳມະທາດ. ທຳມາຍະຕະນະກໍເປັນທຳມະທາດນຳເນາະ ເປັນທາດທີ່ເປັນທຳມາລົມ ເປັນທຳມາລົມເນາະ ເປັນທຳມະທາດ. ແມ່ແກ້ວທັນບໍ່? ໄດ້ສັດຈະສອງ. ສັດຈະສອງຄືຫຍັງແດ່? ສັດຈະສອງນີ້ນະ ຮະ? ສັດຈະສອງກໍຄື ໂລກິຍະກຸສົນ 17. ມື້ກີ້ເຮົາຢ່າລືມເດ້ ມື້ກີ້ນີ້ນະ ມະຫາກຸສົນເປັນກາມາວະຈອນ ຮູປາວະຈອນຫ້າ ອະຮູປາວະຈອນສີ່ ລວມເປັນເທົ່າໃດ? ແປດ ຫ້າ ສີ່ນີ້ 17 ເປັນໂລກິຍະ ແລະ ມັກສີ່ເປັນຫຍັງ? ເປັນໂລກຸດຕະລະ ແມ່ນບໍ່? ໂລກິຍະຈິດ 17 ນີ້ນະ ເພິ່ນເລີຍບອກວ່າ ໂລກິຍະຈິດ 17 ນີ້ນະ ແລະ ເຈຕະສິກ 38 ນີ້ເປັນທຸກຂະສັດຈະ. ເປັນຫຍັງຈຶ່ງເປັນທຸກຂະສັດຈະ? ເພາະເປັນອາລົມຂອງອຸປາທານ. ເປັນໂລກິຍະ ມັນກໍເລີຍຕ້ອງເປັນທຸກຂະສັດຈະ. ອົງມັກສີ່ມີປະຖົມມະຊານ ທີ່ມີໃນປະຖົມມະຊານ ຄວາມຈິງເປັນອົງມັກສີ່ກັບແປດນັ້ນແຫຼະເດີ. ອົງມັກເຈັດເວັ້ນສຳມາສັງກັບປະ ທີ່ມີໃນທຸຕິຍະຊານເປັນຕົ້ນຂຶ້ນໄປ ເປັນມັກຂະສັດຈະ. ທຳມະດາແລ້ວມັກແປດມີຫຍັງແດ່? ສຳມາທິດຖິ ສຳມາສັງກັບປະ ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ສຳມາວາຍາມະ ສຳມາສະຕິ ແລະ ສຳມາສະມາທິ. ໄອ້ວິຕົກນີ້ນະ ມັນຊື່ວ່າສຳມາສັງກັບປະເນາະ. ຄັນຊັ້ນທຸຕິຍະຊານນີ້ລະວິຕົກບໍ່? ລະວິຕົກກໍສະແດງວ່າລະສັງກັບປະ. ແທນທີ່ອົງມັກແປດມັນເຫຼືອເຈັດ. ໃນທຸຕິຍະຊານຂຶ້ນໄປເລີຍເປັນມັກເຈັດ. ໃນປະຖົມມະຊານເທົ່ານັ້ນເປັນມັກແປດເນາະ. ເພິ່ນເລີຍບອກວ່າອົງມັກແປດນີ້ນະ ຫຼືອົງມັກເຈັດໃນທຸຕິຍະຊານເປັນຕົ້ນນີ້ ເປັນມັກຄະສັດຈະ ເປັນມັກຄະສັດຈະ. ສ່ວນມັກຄະຈິດຕຸບາດທີ່ເຫຼືອ 29 ເປັນສັດຈະວິມຸດ. ເຫຼືອ 29 ຈັ່ງໃດ? ແມ່ອອກສີໄວ ຢູ່ໃນຈິດດວງນັ້ນ ໃນໂລກຸດຕະລະຈິດມີເຈຕະສິກເທົ່າໃດ? 36 ເຈຕະ 36 ໂຕນີ້ເດີ ມີ 36 ເນາະ. ເອົາເດີ 36 ນີ້ມາລົບມັກແປດອອກເຫຼືອເທົ່າໃດ? ເຫຼືອຊາວເທົ່າໃດເກາະ? ຖືກບໍ່ແມ່? ຖືກບໍ່? ບວກຈິດອີກໜຶ່ງ ບວກມັກຄະຈິດອີກໜຶ່ງ ເປັນເທົ່າໃດ? 29 ຢ່າງນີ້ເອີ້ນວ່າສັດຈະວິມຸດ. ບໍ່ເປັນທາງທຸກ, ບໍ່ເປັນເຫດເກີດທຸກ, ບໍ່ເປັນເຫດດັບທຸກ, ບໍ່ເປັນທາງດັບທຸກ. ມັນເປັນນອກເໜືອຈາກສີ່ຢ່າງນີ້. ເພິ່ນເລີຍເອີ້ນມັນວ່າສັດຈະວິມຸດ. ຟັງທັນບໍ່? ມັນບໍ່ແມ່ນທາງແມ່ອອກສີໄວ, ມັນບໍ່ແມ່ນທາງແມ່ອອກເພັງ. ມັນກໍບໍ່ແມ່ນທາງແມ່ອອກສີໄວ, ບໍ່ແມ່ນທາງແມ່ອອກເພັງ. ແຕ່ເປັນໃຜ? ອື່ນຈາກນີ້. ຟັງທັນບໍ່? ແມ່ແປ້ມຟັງທັນບໍ່? ທັນຢູ່. ສະຫຼຸບແລ້ວຈັ່ງໃດນີ້? ສະຫຼຸບແລ້ວນີ້ ຮະ? ສະຫຼຸບວ່າຈັ່ງໃດນີ້? ສະຫຼຸບວ່າໄດ້ ກຸສົນນີ້ມັນເປັນຈັກສັດຈະ. ເອົາ ເວລາເຮົາໄປພິຈາລະນາທຳມະ, ເວລາເຮົາໄປພິຈາລະນາວິປັດສະນາ, ມັນຕ້ອງຮູ້ວ່າມັນເປັນສັດຈະໃດ. ມີສອງສັດຈະ ມີແຕ່ທຸກກັບເຫດດັບທຸກ. ເອົາ ອາຈານ ມັນຄືບໍ່ມີເຫດເກີດທຸກເດ້? ເອົາ ເຫດເກີດທຸກມັນຕັນຫາພຸ້ນນະ, ໂລພະເຈຕະສິກມັນບໍ່ມີຢູ່ນີ້ນະ, ມັນກໍເລີຍບໍ່ມີເຫດເກີດທຸກ. ເອົາ ມັນຄືບໍ່ມີເຫດດັບທຸກຊັ້ນອາຈານ? ເຫດດັບທຸກມັນນິບພານພຸ້ນນະ, ນິບພານມັນບໍ່ໄດ້ຢູ່ໃນກຸສົນນີ້ນະ, ມັນເປັນອັບພະຍາກະຕະ ແມ່ນບໍ່? ເອົາ ຊິເອົານິທານມາເລົ່າສູ່ຟັງບັດນີ້. ກ່ອນຊິໄປໃໝ່ ຕ້ອງເລົ່ານິທານໄປນຳເດ້ບັດນີ້ເດ້. ຈັ່ງໃດແມ່ໝອນຊິເຊັງ ຄັນບໍ່ເລົ່ານິທານສູ່ຟັງນີ້. ມີຄາຖາທີ່ພະພຸດທະເຈົ້າປາລົບທ່ານພະຈັກຂຸບານເຖລະ. ອ່ານພ້ອມກັນເບິ່ງດູນີ້. ມະໂນປຸບພັງຄະມາທຳມາ ມະໂນເສດຖາ ມະໂນມະຍາ ມະນະສາເຈປະ. ໂອ້ ຕົວນີ້ບໍ່ໄດ້ ບໍ່ໄດ້. ຕ້ອງເອົາເລື່ອງ ມະນະສາເຈ ປະທຸດເຖນະ ພາສະຕິວາ ກະໂຣຕິວາ ຕະໂຕນັງ ທຸກຂະມັນເວຕິ ຈັກກັງ ວະວະຫະໂຕ ປະທັງ. ທຳທັງຫຼາຍມີໃຈເປັນຫົວໜ້າ, ມີໃຈເປັນໃຫຍ່, ສຳເລັດແລ້ວດ້ວຍໃຈ. ຖ້າບຸກຄົນມີໃຈອັນໂທດປະທຸດສະຮ້າຍແລ້ວ ເວົ້າກໍຕາມ, ເຮັດກໍຕາມ, ເພາະຄວາມທຸດຈະລິດນັ້ນ, ຄວາມທຸກຍ່ອມຕິດຕາມເຂົາໄປ ເໝືອນລໍ້ກຽນທີ່ໝຸນໄປຕາມຮອຍຕີນໂຄຜູ້ລາກກຽນໄປຢູ່. ທຳມະເທສະນານີ້ເນຍ ພະຜູ້ມີພະເຈົ້າຊົງສະແດງຢູ່ໃສ? ຊົງສະແດງຢູ່ເມືອງສາວັດຖີ. ປາລົບຜູ້ໃດລະ? ປາລົບພະຈັກຂຸບານເຖລະ. ເອີ ມັນຄືເປັນຈັ່ງຊີ້ອັນນີ້. ໄດ້ຍິນວ່າໃນເມືອງສາວັດຖີມີກຸດຸມພີຜູ້ໜຶ່ງຊື່ວ່າມະຫາສຸວັນ ເປັນຄົນຮັ່ງມີ, ມີຊັບຫຼາຍ, ມີສົມບັດຫຼາຍ, ແຕ່ບໍ່ມີລູກ. ລາວຊື່ວ່າສຸວັນນະ. ມື້ໜຶ່ງເຂົ້າໄປອາບນ້ຳຢູ່ທ່າອາບ, ອາບແລ້ວກໍກັບມາ, ໄດ້ເຫັນຕົ້ນໄມ້ໃຫຍ່ໃນປ່າຕົ້ນໜຶ່ງທີ່ສົມບູນດ້ວຍກິ່ງກ້ານສາຂາໃນລະຫວ່າງທາງ. ກໍເລີຍຄິດວ່າຕົ້ນໄມ້ນີ້ຄົງຈະມີເທວະດາທີ່ມີຍົດໃຫຍ່ສິງສະຖິດຢູ່. ຄິດແຫຼະເນາະ ເຫັນຕົ້ນໄມ້ໃຫຍ່ ຕົ້ນໄມ້ໃຫຍ່ມີຜີ ຊາຍຜູ້ດີມີຊູ້ ເພິ່ນວ່າ ສາວຜູ້ດີກໍມີຊູ້ ຜູ້ເຖົ້າເພິ່ນເວົ້າເດີ. ຄົນງາມກໍເລີຍມັກມີຊູ້ ຄຳວ່າມີຊູ້ຄືມີແຟນຫັ້ນນະ ມີຄົນມັກ ວ່າຊັ້ນໄປ. ຈຶ່ງໄດ້ສັ່ງໃຫ້ຄົນນີ້ແຜ້ວຖາງບໍລິເວນຕົ້ນໄມ້ໃຫ້ສະອາດ ໃຫ້ເຮັດຮົ້ວອ້ອມ ເອົາຂີ້ຊາຍມາໂຮຍລົງ ຍົກທຸງຂຶ້ນເພື່ອບູຊາຕົ້ນໄມ້ນັ້ນ ຕົບແຕ່ງຕົ້ນໄມ້ນັ້ນແລ້ວ ປະນົມມືຕັ້ງຄວາມປາດຖະໜາວ່າ ຖ້າຂ້າພະເຈົ້າໄດ້ລູກຊາຍ ຫຼື ລູກສາວ ຂ້າພະເຈົ້າຈະເຮັດການບູຊາຢ່າງຍິ່ງໃຫຍ່ແກ່ທ່ານເລີຍ. ປາດຖະໜາ ພາສາບ້ານເຮົາລະບະ ພາສາບ້ານເຮົາຫັ້ນນະ. ຕໍ່ມາບໍ່ດົນ ພັນລະຍາຂອງເຂົາກໍຕັ້ງຄັນ. ແລ້ວກໍບອກກັບສາມີ ກໍໄດ້ໃຫ້ເຄື່ອງບຳລຸງຄັນແກ່ນາງ. ລ່ວງໄປໄດ້ 10 ເດືອນ ນາງກໍປະສູດລູກຊາຍ ຄືເກີດລູກຊາຍອອກມາ. ໃນວັນຕັ້ງຊື່ນັ້ນ ເພາະອາໄສຕົ້ນໄມ້ໃຫຍ່ທີ່ຕົວເອງປົກປັກຮັກສາໄວ້ ຈຶ່ງໄດ້ລູກມາ. ເສດຖີຈຶ່ງຕັ້ງຊື່ເດັກນ້ອຍນັ້ນວ່າ ປາລະ. ປາລະແປວ່າ ຜູ້ຮັກສາ ຫຼືວ່າຖືກຮັກສາກໍໄດ້. ຊື່ບານ ບານ ປາລະແປວ່າບານເນາະ. ຈື່ເດີ ຈື່ຊື່ລາວເດີ. ຕໍ່ມານາງກໍໄດ້ຕັ້ງຄັນອີກຜູ້ໜຶ່ງ ເປັນລູກຊາຍຄືກັນ ກໍເລີຍປ່ຽນຊື່ຜູ້ໃຫຍ່ວ່າມະຫາບານ ຜູ້ນ້ອຍວ່າຈຸລະບານ. ຈຸລະແປວ່າຜູ້ນ້ອຍ ຈຸລະນີ້ນະ ມະຫາແປວ່າຜູ້ໃຫຍ່. ລາວມີລູກຊາຍຈັກຄົນລະນີ້? ຄືມະຫາປາລະ ແລະ ຈຸລະປາລະເນາະ. ໃນເວລາຕໍ່ມາ ບິດາມານດາໄດ້ເສຍຊີວິດ. ພີ່ນ້ອງທັງສອງຄົນກໍໄດ້ຮ່ວມກັນຈັດການຄຸ້ມຄອງຊັບສົມບັດທັງໝົດ. ພໍ່ແມ່ຕາຍແລ້ວກໍໄດ້ຄຸ້ມຄອງຊັບສົມບັດເອງ. ແຕ່ວ່າຜູ້ເປັນອ້າຍກໍຕ້ອງດູແລຫຼາຍກວ່າ ເພາະວ່າອ້າຍກໍເປັນຜູ້ມີວຸດທິພາວະຫຼາຍກ່ອນແມ່ນບໍ່? ໃນສະໄໝນັ້ນແຫຼະ ພະສາດສະດາຜູ້ຊົງຍັງທຳມະຈັກໃຫ້ເປັນໄປແລ້ວ, ສະແດງທຳມະຈັກແລ້ວ, ປະກາດທຳແລ້ວ, ໄດ້ສະເດັດມາໂດຍລຳດັບ ແລະ ພັກຢູ່ທີ່ວັດພະເຊຕະວັນມະຫາວິຫານ, ເຊິ່ງອະນາຖະບິນດິກະເສດຖີໄດ້ສະຫຼະຊັບ 54 ໂກດສ້າງຖວາຍ. ຊັບ 54 ໂກດສ້າງຖວາຍ ຍັງມະຫາຊົນໃຫ້ດຳລົງຢູ່ໃນທາງສະຫວັນ ແລະ ລວມຄວາມຫຼຸດພົ້ນຄືນິບພານ. ດ້ວຍວ່າພະຕະຖາຄົດເຈົ້າຊົງຈຳພັນສາຢູ່ນິໂຄທາຣາມ, ເຊິ່ງສ້າງໂດຍພະປະຍຸລະຍາດ 160,000 ຕະກຸນເນາະ, ພຽງພັນສາດຽວເທົ່ານັ້ນ. ປ້າ ພີ່ນ້ອງເນຍ ຄວນຈະເປັນບອກອັນ 16,000 ເພິ່ນໃສ່ເປັນ 160,000 160,000 ຕະກຸນນີ້ສ້າງວັດນັ້ນຖວາຍ, ແຕ່ເພິ່ນຢູ່ຈຳພັນສາພັນສາດຽວ. ແຕ່ວ່າອະນາຖະບິນດິກະເສດຖີສ້າງຖວາຍເນຍ ຢູ່ຈຳ 19 ພັນສາ. ສະແດງວ່າເພິ່ນຕ້ອງເຫັນຄວາມສຳຄັນຂອງວັດນີ້ຫຼາຍ, ເປັນບ່ອນທີ່ເຮັດໃຫ້ເພິ່ນປະກາດທຳມະໄດ້ຫຼາຍເນາະ. ຊົງຈຳພັນສາຢູ່ວັດມະຫາເຊຕະວັນມະຫາວິຫານ ເຊິ່ງສ້າງໂດຍອະນາຖະບິນດິກະ 19 ພັນສາ ແລະ ຈຳພັນສາຢູ່ປຸບພາລາມທີ່ນາງວິສາຂາສ້າງຖວາຍອີກ, ສະຫຼະຊັບ 27 ໂກດສ້າງຖວາຍ. ອັນນີ້ເປັນຮອງອະນາຖະບິນດິກະເຄິ່ງໜຶ່ງ, ຈຳພັນສາຢູ່ຫັ້ນ 6 ພັນສາ. ພະອົງຊົງອາໄສເມືອງສາວັດຖີຈຳພັນສາແລ້ວ 25 ພັນສາ. ເປັນພະພຸດທະເຈົ້າຢູ່ 45 ປີ, ແຕ່ຢູ່ບ່ອນນີ້ນີ້ 25 ປີລະ. ເມືອງອື່ນໆກໍບ່ອນລະປີ ບ່ອນລະ 2 ປີໄປເນາະ. ອະນາຖະ ແລະ ບິນດິກະ ຂໍອະໄພເນາະ ອະນາຖະບິນດິກະເສດຖີນີ້ນະ ແລະ ນາງວິສາຂາມະຫາອຸບາສິກາ ບຳລຸງພະຕະຖາຄົດເຈົ້າມື້ລະສອງເທື່ອ, ໄປວັດມື້ລະສອງເທື່ອເພິ່ນນີ້. ເມື່ອໄປກໍບໍ່ເຄີຍໄປມືເປົ່າເລີຍ. ລາວຢ້ານພະນີ້ຊິເບິ່ງລາວ. ຄັນເຫັນນາງວິສາຂາມາ ຕ້ອງມີຫຍັງມາແນ່ນອນ, ບໍ່ນ້ຳປານະກະເພສັດ, ບໍ່ເພສັດກະດອກໄມ້ຂອງຫອມ, ຜ້າຜ່ອນທ່ອນສະໄບ, ອາຫານຫວານຄາວ, ລາວຕ້ອງມີຫຍັງໄປສະເໝີເນາະ. ເມື່ອໄປກໍບໍ່ເຄີຍໄປມືເປົ່າ, ເພາະຄິດວ່າສາມະເນນທັງຫຼາຍຈະຫຼຽວເບິ່ງມືຂອງເຮົາ. ເມື່ອໄປກ່ອນທ່ຽງກໍຈະເອົາຂອງຄົບຄ້ຽວຂອງບໍລິໂພກໄປ, ເມື່ອໄປຫຼັງທ່ຽງກໍຈະຖືເອົາເພສັດຫ້າປະການໄປ. ຈື່ໄດ້ບໍ່ເພສັດຫ້າປະການ? ຈື່ນຳກັນເດີ, ຈື່ເດີ. ນ້ຳມັນ, ນ້ຳເຜິ້ງ, ນ້ຳອ້ອຍ, ເນີຍໃສ, ເນີຍຂຸ້ນ. ຄັນເພິ່ນວ່າເພສັດຫ້າ, ເພສັດຫ້ານີ້ແຫຼະ, ອັນນີ້ເປັນອາຫານປານີດ, ເປັນຂອງປານີດເນາະ, ເປັນຂອງປານີດຂອງຄົນສະໄໝກ່ອນ. ຈື່ເນາະ, ນ້ຳມັນ, ນ້ຳເຜິ້ງ, ນ້ຳອ້ອຍ, ເນີຍໃສ, ເນີຍຂຸ້ນ. ນ້ຳຕານນີ້ຈຶ່ງຕ້ອງສົງເຄາະລົງໃນ ໃນນ້ຳອ້ອຍນະ ແລະ ນ້ຳປານະແປດປະການ ເອີ້ນວ່າອັດຖະບານ. ນ້ຳປານະແປດປະການມີຫຍັງແດ່? ນ້ຳໝາກມ່ວງ, ກ້ວຍສຸກ, ຂໍອະໄພ, ກ້ວຍມີເມັດ, ກ້ວຍບໍ່ມີເມັດ, ນ້ຳໝາກຫວ້າ, ນ້ຳໝາກຊາງ, ນ້ຳໝາກລິ້ນຈີ່, ນ້ຳໝາກຝາງ ພວກນັ້ນນະ, ນ້ຳອະງຸ່ນ ແລະກະນ້ຳເຫງົ້າບົວ. ອັນນີ້ໂດຍຕົງແປດ ແລະ ນ້ຳໝາກໄມ້ທຸກຊະນິດ ເວັ້ນນ້ຳເຂົ້າ, ນ້ຳຖົ່ວພວກນັ້ນ, ເວັ້ນນ້ຳທັນຍາຊາດ, ອະປະລັນຍາຊາດ, ນ້ຳໃບໄມ້ທຸກຊະນິດ ເວັ້ນໃບໄມ້ດອງ ຫຼື ໃບຜັກສົ້ມ ຫຼື ຜັກຕົ້ມ ບໍ່ໄດ້. ນ້ຳດອກໄມ້ທຸກຊະນິດ ເວັ້ນດອກໝາກຊາງ. ດອກໄມ້ທຸກຊະນິດເອົາມາເຮັດໄດ້ໝົດ. ນ້ຳອ້ອຍສົດ ນີ້ເອີ້ນວ່ານ້ຳປານະ. ສະແດງວ່າເປັນເຫງົ້ານີ້ອະນຸຍາດຢ່າງດຽວ, ເຫງົ້າບົວເຮັດນ້ຳປານະ, ເຫງົ້າຢ່າງອື່ນບໍ່ໄດ້, ມັນຕົ້ນບໍ ອີ່ຫຍັງຕ່າງໆ ເຜືອກເພີກບໍ່ມີ, ມີຢ່າງດຽວເດີ ພວກອອກຕັ້ງເດີ. ຈື່ໄດ້ນີ້ເດີ. ໃບທຸກໃບເລີຍ, ເອົາໃບຫຍັງມາເຮັດນ້ຳປານະກໍໄດ້, ເວັ້ນແຕ່ນ້ຳຜັກດອງ ຫຼື ນ້ຳຜັກຕົ້ມ. ດອກໄມ້ນີ້ເວັ້ນດອກໝາກຊາງຢ່າງດຽວ. ແຕ່ວ່າການເຮັດນ້ຳປານະນີ້ ເພິ່ນບໍ່ໄດ້ເຮັດຄືເຮົາເດ້. ເພິ່ນຕ້ອງເອົາໄປທຸບ, ໄປຄັ້ນ, ໄປກອງ ແລ້ວປະສົມນ້ຳເຢັນ, ປະສົມນ້ຳທາ ຈັ່ງຄ່ອຍເປັນນ້ຳປານະ. ແຕ່ວ່ານີ້ໝາກໄມ້ນີ້ນະ ເພິ່ນໄດ້ອະທິບາຍຕື່ມໃນມະຫາປະເທດ, ສິ່ງໃດກໍຕາມເຮົາບໍ່ຫ້າມວ່າບໍ່ຄວນ, ຫາກມັນເຂົ້າກັບສິ່ງທີ່ບໍ່ຄວນ ມັນກໍບໍ່ຄວນ. ເພິ່ນກໍເລີຍອະທິບາຍວ່າ ໝາກພ້າວ, ໝາກຕານ, ໝາກມີ້ບ້ານ, ໝາກມີ້ປ່າ ເອີ້ນວ່າສາເກ. ຄັນຜູ້ໃດບໍ່ຮູ້ລະໄປເບິ່ງຂ້າງຫ້ອງນ້ຳປ້ຳແມ່ອອກວັງຈັນເດີ ສາເກ ໝາກມີ້ປ່າເນາະ. ໝາກອຶ, ໝາກຟັກ, ໝາກໂຕນ, ໝາກແຕງໄທ, ໝາກຟັກທອງ ອຶເນາະ ຟັກທອງເນາະ. ນັບເບິ່ງດູ. ໝາກພ້າວ, ໝາກຕານ, ມີ້ບ້ານ, ມີ້ປ່າ, ໝາກອຶ, ໝາກຟັກ, ໝາກໂຕນ, ແຕງໄທ ແລະ ແຕງໂມ. ພວກນີ້ເຮັດນ້ຳປານະບໍ່ໄດ້ ເພາະມັນມີຄະຕິເໝືອນເຂົ້າ. ມັນມີຄະຕິເໝືອນເຂົ້າ ຄືມັນກິນອີ່ມ ຄືມັນຄືເຂົ້າເລີຍ. ເພິ່ນເລີຍບໍ່ໃຫ້ມັນເປັນນ້ຳປານະ. ເຖິງພະພຸດທະເຈົ້າບໍ່ໄດ້ຕັດໄວ້ໃນພຸດທະພົດໂດຍຕົງ, ແຕ່ພຸດທະພົດຕັດໄວ້ແລ້ວວ່າ ສິ່ງໃດເຂົ້າກັບສິ່ງທີ່ບໍ່ຄວນ, ສິ່ງນັ້ນບໍ່ຄວນກັບພິກຂຸທັງຫຼາຍ. ເອີ້ນວ່າມະຫາປະເທດ. ຂ້ອຍບໍ່ໄດ້ຫ້າມໄວ້ເດີ, ແຕ່ມັນເຂົ້າກັບສິ່ງທີ່ບໍ່ຄວນ, ມັນບໍ່ຄວນໄດ໋. ແຕ່ສິ່ງໃດກໍຕາມ ຂ້ອຍບໍ່ໄດ້ອະນຸຍາດໄວ້, ຫາກມັນເຂົ້າກັບສິ່ງທີ່ຄວນ, ສິ່ງນັ້ນກະຄວນ. ເມື່ອຄືນນີ້ແມ່ໂນລາເພິ່ນຖາມເລື່ອງນ້ຳປານະ. ແມ່ຂາວໄປຕຳເຂົ້າປຸ້ນກິນຕອນບ່າຍ ເພິ່ນວ່າ ຜິດບໍ່? ເພາະເຂົາເຂົ້າໃຈວ່າເຂົ້າປຸ້ນເປັນນ້ຳປານະ. ໂອ້ຍ ຄູ ປ.1 ກໍບໍ່ສອນໄດ້ບໍ່? ຄູ ປ.1 ກໍໄດ້ ວ່ານ້ຳເປັນແນວໃດ ເຂົ້າປຸ້ນເປັນແນວໃດນີ້ເນາະ. ແມ່ໂນລາເພິ່ນຖາມມາ ຄູ ປ.1 ເຂົາກໍບໍ່ສອນບໍ່ ອັນໃດເປັນນ້ຳ ອັນໃດເປັນຕອນຫັ້ນນະ ກໍເລີຍວ່າ ຕັ້ງຊື່ໃໝ່ເດີ ອັນນີ້ເດີແມ່ແປມ ຕອນນະ ແວ່ນປານະ. ເພາະບາງຄົນເຂົາກິນໝາກແອັບເປິ້ນເລີຍຕອນແລງກໍໄດ້ ກິນໝາກແອັບເປິ້ນ ກິນໝາກມ່ວງ ກິນຕຳບັກຫຸ່ງປົກກະຕິ ເຂົາເຂົ້າໃຈວ່າເປັນນ້ຳປານະ. ມັນຊິນ້ຳຈັ່ງໃດແມ່ໝອນ? ນີ້ນ້ຳຕ້ອງເປັນຈັ່ງຊີ້ ນ້ຳນີ້ເດີ ແລະ ສາມາດດື່ມໄດ້ແບບນີ້ ເອີ້ນວ່ານ້ຳ. ປານະ ແປວ່າສິ່ງທີ່ຄວນດື່ມ. ກັບມາເນາະ ສະແດງວ່າອະນາຖະບິນດິກະເສດຖີກໍຕາມ ນາງວິສາຂາກໍຕາມ ເວລາຈະໄປວັດ ຕອນເຊົ້າເອົາອາຫານໄປ ຕອນບ່າຍເອົາເພສັດ ຫຼື ນ້ຳປານະໄປ. ໂອ້ ເຂົາສະຫຼາດເນາະ. ພວກເຮົາລະຕົ້ມໄກ່ໄປຕອນແລງ ພວກເຮົາບໍ່ສະຫຼາດ ພວກເຮົາ. ເພິ່ນບອກວ່າ ກໍໃນຕະກຸນທັງສອງນັ້ນ ມີການປູລາດອາສະນະໄວ້ປະຈຳສຳລັບພະສົງ 2000 ອົງເປັນນິດ. ອັນນີ້ເຮົາບໍ່ໄດ້ເວົ້າເອງເດ້ ເພິ່ນວິຈານໄວ້ໃນຄຳພີເລີຍວ່າ ປູອາສະນະໄວ້ເພື່ອພະສົງ ຄືນິມົນພະສົງເຂົ້າໄປເຮືອນນີ້ ມື້ລະ 2000 ອົງ ສຳລັບພະສົງເນາະ ບໍ່ເວົ້າເຖິງຜູ້ອື່ນເດ້. ໃນບັນດາເຂົ້າ ນ້ຳ ແລະ ເພສັດທັງຫຼາຍ ພະພິກຂຸໃດປາດຖະໜາສິ່ງໃດ ສິ່ງນັ້ນຈະສຳເລັດແກ່ພິກຂຸນັ້ນຕາມຄວາມປາດຖະໜາ. ຢາກໄດ້ເທົ່າໃດກໍເອົາໄປ. ໃນບັນດາຊົນທັງສອງນັ້ນ ອະນາຖະບິນດິກະເສດຖີບໍ່ເຄີຍທູນຖາມບັນຫາກັບພະສາສະດາແມ້ໜ້ອຍດຽວເລີຍ. ບໍ່ຖາມບັນຫາຈັກເທື່ອເພິ່ນນີ້ນະ. ຢູ່ກັບພະພຸດທະເຈົ້າມາຫຼາຍຟ້າຫຼາຍປີ ບໍ່ຖາມບັນຫາເນາະ ບໍ່ຊົນຖາມບັນຫາ. ໄດ້ຍິນວ່າອະນາຖະບິນດິກະເສດຖີຄິດວ່າພະຕະຖາຄົດເຈົ້າເປັນຄົນສຸຂຸມາລະຊາດ ເປັນຂັດຕິຍະກຸມມານ ປັນຄົນລະອຽດອ່ອນນະ. ພະອົງອາດຊົງລຳບາກເມື່ອຊົງສະແດງທຳແກ່ເຮົາ. ຢ້ານພະພຸດທະເຈົ້າສະແດງທຳແກ່ເຮົາແລ້ວເພິ່ນຊິລຳບາກ. ໂອ້ ຄວາມຄິດແບບນີ້ກໍມີເດ້ເນາະ. ເພາະຄວາມຮັກອັນແຮງກ້າໃນພະສາສະດາຈຶ່ງບໍ່ທູນຖາມ. ສ່ວນພະສາສະດາເມື່ອເສດຖີນັ້ນນັ່ງລົງແລ້ວ ກໍຊົງດຳລິວ່າ ເສດຖີຜູ້ນີ້ປົກປ້ອງຄຸ້ມຄອງຮັກສາເຮົາໃນຖານະທີ່ບໍ່ຄວນປົກປ້ອງ ຮັກສາເຮົາແນວບໍ່ຄວນແລ້ວເຈົ້ານີ້ນະ ດ້ວຍວ່າເຮົາຕັດສີສະອັນຕົບແຕ່ງດີແລ້ວຂອງຕົນ, ຄວັກດວງຕາອັນຕົບແຕ່ງດີແລ້ວຂອງຕົນ, ຄວັກເອົາກ້ອນຊີ້ນຫົວໃຈອັນຕົບແຕ່ງດີແລ້ວຂອງຕົນ, ສະຫຼະບຸດ ສະຫຼະພັນລະຍາທີ່ສະເໝີດ້ວຍຊີວິດ ທີ່ຮັກຍິ່ງກວ່າຊີວິດນີ້ນະ, ບຳເພັນບາລະມີມາສີ່ອະສົງໄຂຍິ່ງດ້ວຍແສນກັບ ເພື່ອປະໂຫຍດແກ່ການສະແດງທຳແກ່ຜູ້ອື່ນເທົ່ານັ້ນ. ເຈົ້າຢ່າຮັກສາຂ້ອຍໃນຖານະບໍ່ຄວນຮັກສາ. ມື້ນັ້ນເວົ້າຫຍອກແມ່ອອກຈິນດາລາ, ພັກຜ່ອນແດ່ອາຈານກໍໄດ້ ເພິ່ນວ່າ ຈະເທດຫຼາຍໆ. ກໍເລີຍເວົ້າເລື່ອງນີ້ໃຫ້ເພິ່ນຟັງ ວ່າພະພຸດທະເຈົ້ານີ້ນະ ເພິ່ນສະຫຼະຫົວທີ່ເພິ່ນປະດັບປະດາດີແລ້ວນີ້ນະ ນັບເວລາສີ່ອະສົງໄຂຍິ່ງດ້ວຍແສນກັບ, ຕາຢອດດ້ວຍຢາຢອດຕາຢ່າງດີນີ້ ຄວັກອອກມາສີ່ອະສົງໄຂຍິ່ງດ້ວຍແສນກັບ, ກ້ອນຊີ້ນໃນຫົວໃຈນີ້ ຄວັກອອກມາໃຫ້ໝູ່ນີ້ ສີ່ອະສົງໄຂຍິ່ງດ້ວຍແສນກັບ, ລູກເມຍທີ່ຮັກຍິ່ງກວ່າແກ້ວຕາດວງໃຈນີ້ນະ ສະຫຼະມາສີ່ອະສົງໄຂຍິ່ງດ້ວຍແສນກັບ, ຊັບສົມບັດແນວອື່ນບໍ່ຕ້ອງບອກ ເພື່ອມາສະແດງທຳແກ່ຜູ້ອື່ນໂດຍສະເພາະ. ແຕ່ເຈົ້າກັບຢ້ານຂ້ອຍສະແດງທຳ, ຢ້ານຂ້ອຍເມື່ອຍ ຢ້ານຂ້ອຍສະແດງທຳ, ເຈົ້າຮັກສາຂ້ອຍໃນຖານະທີ່ບໍ່ຄວນຮັກສາ. ອາຈານຢ່າເວົ້າເດີ ອາຈານເດີໜ້າເດີ ເພິ່ນວ່າ ແມ່ອອກຈິນດາລາ. ໃນເວລານັ້ນມີຊາວເມືອງຢູ່ 7 ໂກດເນາະ. ໃນເວລານັ້ນມີປະຊາກອນຢູ່ 7 ໂກດ ອາໄສຢູ່ເມືອງສາວັດຖີ. ໂກດໜຶ່ງເທົ່າໃດ? ໂກດໜຶ່ງ 10 ລ້ານ. 7 ໂກດເທົ່າໃດ? 70 ລ້ານນະ, 70 ລ້ານ. ໃນບັນດາຄົນເຫຼົ່ານັ້ນ ເມື່ອໄດ້ຟັງທຳມະເທສະໜາຂອງພະສາສະດາແລ້ວ ປະມານຫ້າໂກດໄດ້ເປັນອະລິຍະສາວົກ, ບັນລຸທຳໄປແລ້ວຫ້າໂກດ. ຍັງບໍ່ບັນລຸສອງໂກດ, ສອງໂກດຍັງເປັນປຸຖຸຊົນ, ແຕ່ກໍຊິມີມິດສາທິດຖິເປັນໂກດພຸ້ນລະ, ມິດສາທິດຖິຫັ້ນກໍໄດ້. ສະແດງວ່າໜ້າຢູ່ບໍ່ເມືອງສາວັດຖີສະໄໝນັ້ນ? ໜ້າຢູ່ໝົດ, ໄປໃສກໍເຫັນແຕ່ພະອະລິຍະເຈົ້າ. ໃນບັນດາຄົນເຫຼົ່ານັ້ນ ພະອະລິຍະສາວົກທັງຫຼາຍມີພຽງສອງປະການເທົ່ານັ້ນ ຄື ກ່ອນທ່ຽງຖວາຍທານ, ຫຼັງທ່ຽງຖືເອົາຂອງຫອມເປັນຕົ້ນ ຫຼືໃຫ້ຄົນຖືຈີວອນ, ເພສັດ, ນ້ຳປານະເປັນຕົ້ນໄປຟັງທຳ. ກິດສອງຢ່າງຂອງອະລິຍະສາວົກ, ຕອນເຊົ້າຖວາຍອາຫານ, ຕອນບ່າຍກໍແມ່ນຕຽມເຂົ້າຕອກດອກໄມ້ໄປຟັງທຳ. ມີເທົ່ານັ້ນກິດຂອງເພິ່ນສະໄໝນັ້ນ. ຕໍ່ມາມື້ໜຶ່ງມະຫາບານ, ຢ່າລືມເດ້ ເຮົາກຳລັງເວົ້າເລື່ອງຂອງໃຜ? ມະຫາບານກັບຈຸລະບານ. ມະຫາບານໄດ້ເຫັນອະລິຍະສາວົກທັງຫຼາຍຖືຂອງຫອມເປັນຕົ້ນເດີນທາງໄປສູ່ວິຫານ, ຈຶ່ງກ່າວຖາມມະຫາຊົນວ່າ ໄປໃສນໍ? ເມື່ອໄດ້ຍິນວ່າຈະໄປຟັງທຳ, ກໍຄິດວ່າເຮົາກໍຈະໄປຟັງຄືກັນ. ແລ້ວໄດ້ຖວາຍອະພິວາດພະສາສະດານັ່ງຢູ່ທ້າຍບໍລິສັດ, ເພິ່ນກໍໄປຟັງທຳພຸ້ນ, ແຕ່ໄປນັ່ງຢູ່ຫຼັງໝູ່ພຸ້ນ. ທຳມະດາວ່າພະພຸດທະເຈົ້າທັງຫຼາຍເມື່ອຈະສະແດງທຳ ຍ່ອມຊົງກວດເບິ່ງອຸປະນິໄສຂອງຜູ້ຈະເຖິງສະລະນະແດ່, ຜູ້ຈະຮັກສາສິນໄດ້ແດ່, ຜູ້ຈະອອກບວດເປັນຕົ້ນ ຫຼືຈະບັນລຸທຳແດ່, ເພິ່ນຈະກວດເບິ່ງກ່ອນ. ແມ່ອອກນາງນີ້ຄວນໄດ້ອີ່ຫຍັງ? ຄວນໄດ້ເຖິງໄຕສະລະນະຄົມບໍ? ແມ່ອອກນົກຄວນໄດ້ຖືສິນຫ້າບໍ? ພໍ່ອອກຕັ້ງຄວນໄດ້ອອກບວດບໍ? ເພິ່ນຈະກວດສອບເບິ່ງໝົດ ແລ້ວຄ່ອຍສະແດງທຳ ແລ້ວຊົງສະແດງຕາມອັດທະຍາໄສ. ເພາະສະນັ້ນໃນເວລານັ້ນ ພະສາສະດາກວດເບິ່ງອຸປະນິໄສຂອງເຂົາແລ້ວ ກໍຊົງສະແດງທຳໂດຍສະແດງອະນຸປຸບພີກະຖາ. ຈື່ເດີ ອະນຸປຸບພີກະຖາ ແປວ່າຄາຖາສະແດງໄປຕາມລຳດັບ. ຄືຊົງປະທານເລື່ອງທານະກະຖາ, ເວົ້າເລື່ອງຂອງທານ. ທານເປັນແບບໃດ, ທານປານີດເປັນແບບໃດ, ທານດີກວ່າເປັນແບບໃດນະ. ສີລະຄາຖາ, ຄາຖາວ່າເລື່ອງສິນ. ທານແລ້ວບໍ່ພໍເດ້, ທານຂອງຜູ້ມີສິນມີອານິສົງຫຼາຍຂຶ້ນເດ້, ສິນເປັນປັດໄຈເກື້ອກູນແກ່ສະຫວັນເດ້. ສັກຄະຄາຖາ, ຄາຖາເວົ້າເລື່ອງຂອງສະຫວັນ. ສະຫວັນມີອາຍຸຍືນ, ມີວັນນະງົດງາມ, ມີອາຍຸວັນນະຄວາມສຸກ, ອະທິປະໄຕອັນເປັນທິບ, ຮູບສຽງກິ່ນລົດສຳຜັດອັນເປັນທິບ ເປັນຕົ້ນ. ນີ້ເອີ້ນວ່າສັກຄະຄາຖາ ແລະ ອາທີນະວະຄາຖາ, ກາມາທີນະວະຄາຖາ ເວົ້າເລື່ອງຄວາມຕ່ຳຊາມຂອງກາມ. ບັດນີ້ ເຈົ້າໄປເກີດເປັນເທວະດາ, ແມ້ແຕ່ເກີດເປັນພົມກໍບໍ່ລອດໄດ໋. ຍັງຊິມີຄວາມເສື່ອມສິ້ນໄປເປັນທຳມະດາ, ກັບມາວຽນຕາຍວຽນເກີດໂທດໃນສັງສາລະວັດອີກຫຼາຍ. ອານິສົງຂອງເນກຂຳມະບາດນີ້, ອານິສົງຂອງການອອກຈາກກາມ, ອານິສົງຂອງການມັກນ້ອຍສັນໂດດ, ອອກຈາກກາມຄືມັກນ້ອຍສັນໂດດ, ບໍ່ໂລບມາກ. ຫຼັງຈາກມະຫາປາລະກຸດຸມພີໄດ້ຟັງທຳແລ້ວ ກໍເກີດຄວາມຄິດວ່າ ເມື່ອບຸກຄົນຈະໄປສູ່ປະລະໂລກ, ລູກຊາຍລູກສາວກໍຕາມ, ພີ່ນ້ອງກໍຕາມ, ຊັບສົມບັດກໍຕາມ, ຍ່ອມຕິດຕາມໄປບໍ່ໄດ້. ແມ້ແຕ່ຮ່າງກາຍຂອງຕົນກໍຍັງຕິດຕາມຕົນໄປບໍ່ໄດ້. ຈະມີປະໂຫຍດອີ່ຫຍັງດ້ວຍການຢູ່ຄອງເຮືອນ? ເຮົາຈະບວດ. ຄິດແລ້ວບາດນີ້, ຄົນເຮົານີ້ນາ ມັນຕ້ອງຕາຍ, ຕາຍແລ້ວໄປສູ່ປະລະໂລກພາຍໜ້າ. ລູກສາວລູກຊາຍກໍໄປຕາມບໍ່ໄດ້. ຊັບສົມບັດຈະຕາມໄດ້ຈັ່ງໃດ? ແມ້ແຕ່ຕົວເອງຂອງຕົວເອງນີ້ນະ, ຮ່າງກາຍຂອງຕົວເອງນີ້ ກໍຍັງຕິດຕາມຕົວເອງຜູ້ຕາຍໄປບໍ່ໄດ້. ບໍ່ເອົາຫຍັງດີກວ່າຂ້ອຍຈະບວດ. ຄິດແນວນີ້ໄດ້ບໍ່ ພວກນ້ອງຄັນ? ລູກຊາຍໜຶ່ງ ລູກສາວສອງເນາະ ຕາມໄປບໍ່ໄດ້. ແມ່ອອກດາກໍຕາມໄປບໍ່ໄດ້. ຄິດໄດ້ບາງຍາມເພິ່ນວ່າ ດຽວກໍຄິດຮອດເຂົາຄືເກົ່າ. ໄປໄກຫຼາຍກໍ ໂອ້ຍ ເອົາລູກກ່ອນ ເອົາລູກເຮັດວຽກນຳກ່ອນແມ່ນບໍ່? ຄິດຮອດເຂົາອີກແລ້ວ. ນີ້ແຫຼະ ລາວຄິດແບບນີ້ວ່າລາວຈະບວດ. ເມື່ອຈົບທຳມະເທສະໜາແລ້ວ ເຂົ້າເຝົ້າພະສາດສະດາ ອ້ອນວອນຂໍບວດ. ໄປຂໍບວດເລີຍໄດ໋ນີ້ໄດ໋. ຖ້າຟັງທຳຄັ້ງແລກຂໍບວດ, ສາທຸ ຂໍໃຫ້ເຮົາເປັນແບບນີ້ເນາະ. ຂໍໃຫ້ເຮົານ້ອມໃຈໄປວ່າໄດ້ຟັງທຳບາດແລກ ຂໍໃຫ້ໄດ້ຂໍບວດໂລດ, ຢາກບວດແຮງ ໃຫ້ໃຈມັນກ້າວລົງສູ່ການຢາກບວດຢ່າງແຮງກ້າໂລດ, ຊາດໃດກໍຕາມ ໃຫ້ມັນອອກຈາກກາມເນາະ. ອາດຕະມາຍັງເສຍດາຍຕົວເອງຢູ່ເດ້ ແມ່ອອກນົກ ບວດຕອນເຖົ້າໂພດ. ຄຳວ່າເຖົ້າກໍຄືມັນ 20 ປາຍແລ້ວ ມັນລະສະໝອງບໍ່ຄ່ອຍດີແລ້ວນະ. ມັນໄປພົບພໍ້ອີ່ຫຍັງມາຫຼາຍໂພດ ແມ່ອອກໝອນ ທັງອົກຫັກ ຊອກຊ້ຳອີ່ຫຍັງຕ່າງໆ ລະຫວ່າງເປັນໄວລຸ້ນຫັ້ນນະເນາະ. ເສຍໃຈເລື່ອງນີ້ເລື່ອງນັ້ນ ໄປຂ້າຟັນລັນແທງ ໄປທຸບໄປຕີ ໄປເສບຢາບ້າມຶນເມົາ ໂອ້ຍ ມັນເສຍສະໝອງໄປຫຼາຍນະ ນຳເລື່ອງຄວາມຮັກຄວາມຊັງຕ່າງໆ ມັນລະໃຈເຮົາເສຍຫາຍໄປລະ. ຈະໃຫ້ມາເປັນປົກກະຕິນີ້ຍາກ. ກໍເລີຍຕັ້ງຄວາມປາດຖະໜາທີແລກວ່າ ຂໍໃຫ້ຂ້າພະເຈົ້າຈື່ຄວາມນີ້ແລ້ວ ຂໍໃຫ້ໄດ້ບວດເລີຍ, ບໍ່ຢາກພົວພັນກັບພວກກາມຊີ້ນະ. ປາດຖະໜາໄວ້ນະ, ບໍ່ຢາກໄປພົວພັນກັບພວກກາມນີ້ນະ, ມັນເຮັດໃຫ້ໃຈເສຍຫາຍນະ. ແຕ່ວ່າບໍ່ຮູ້ວ່າຫຼັງໆມັນຈະເປັນຈັ່ງໃດເດີ. ແຕ່ຕອນນັ້ນຕັ້ງຄວາມປາດຖະໜາໄວ້ຕັ້ງແຕ່ວ່າ ຂໍໃຫ້ໄດ້ບວດແຕ່ຕອນຍັງນ້ອຍໆ, ຈື່ຄວາມແລ້ວໃຫ້ໄດ້ບວດ. ໝໍປິຍະນີ້ໃຫ້ເປັນແບບນັ້ນເດີ, 3 ປີແລ້ວບວດໂລດ. ລາວກໍເລີຍໄປອ້ອນວອນຂໍບວດເນາະ. ແຕ່ພະພຸດທະເຈົ້າໃຫ້ບວດບໍ່? ພະພຸດທະເຈົ້າບອກວ່າ ພີ່ນ້ອງຂອງເຈົ້າມີບໍ່? ລາວກໍບອກວ່າ ໂດຍ ນ້ອງຊາຍຂ້ານ້ອຍມີຢູ່. ເອົາ ຄັນຊັ້ນເຈົ້າຈົ່ງໄປລານ້ອງຊາຍເຈົ້າ. ລາວກໍໄປຫານ້ອງຊາຍ, ເຂົ້າໄປຫານ້ອງຊາຍ, ກໍບອກກັບນ້ອງຊາຍວ່າ ນ້ອງເອີຍ, ຊັບສົມບັດໃດໆທີ່ມີວິນຍານຄອງກໍຕາມ, ໝາຍເຖິງພວກສັດສາວາສິ່ງຂ້າທາດບໍລິວານນັ້ນນະ, ທີ່ບໍ່ມີວິນຍານກໍຄືພວກຊັບສົມບັດເງິນທອງ ທີ່ດິນທີ່ດອນ ເຮືອນຊານລານແປ້ນນັ້ນແຫຼະ, ໃນເຮືອນນີ້ທັງໝົດຂອງອ້າຍນີ້ ມອບໃຫ້ເຈົ້າເປັນຜູ້ດູແລເດີ ບັດນີ້ເດີ. ເຈົ້າຈົ່ງປົກຄອງຊັບສົມບັດລ້ຽງຊີບເດີ ວ່າຊັ້ນ. ໃຫ້ນ້ອງຊາຍນີ້ກໍຖາມເລີຍ ອ້າຍເດລະ? ອ້າຍຈະບວດໃນສຳນັກຂອງພະສາດສະດາ. ນ້ອງຊາຍກໍເລີຍບອກວ່າ ເຈົ້າເວົ້າອີ່ຫຍັງ? ນັບຕັ້ງແຕ່ພໍ່ແມ່ຕາຍແລ້ວ ເຈົ້າກໍເປັນເໝືອນພໍ່ແມ່, ເຈົ້າເປັນທັງພໍ່ເປັນທັງແມ່ໃຫ້ຂ້ອຍ. ເມື່ອມານດາບິດາເສຍຊີວິດໄປ ເຈົ້າກໍເປັນເໝືອນກັບມານດາບິດາ. ໃນເຮືອນນີ້ສົມບັດມະຫາສານ, ເຮົາສາມາດເຮັດບຸນຢູ່ຄອງເຮືອນໄດ້ ອ້າຍເອີຍ, ບໍ່ຕ້ອງບວດດອກ. ຢ່າເຮັດແນວນັ້ນເລີຍ. ອ້າຍກໍເລີຍຕອບວ່າ ນ້ອງເອີຍ, ອ້າຍໄດ້ຟັງທຳມະເທສະໜາຂອງພະສາດສະດາແລ້ວ, ບໍ່ອາດຢູ່ຄອງເຮືອນໄດ້ອີກ. ເພາະພະສາດສະດາຊົງສະແດງທຳອັນງາມໃນເບື້ອງຕົ້ນ, ທ່າມກາງ ແລະ ທີ່ສຸດ, ໂດຍຍົກຂຶ້ນສູ່ໄຕລັກອັນລະອຽດເລິກເຊິ່ງ. ທຳນັ້ນບຸກຄົນຜູ້ຄອງເຮືອນບໍ່ອາດເຮັດໃຫ້ບໍລິບູນໄດ້. ອ້າຍຈະບວດ. ນ້ອງຊາຍກໍເລີຍວ່າ ອ້າຍ, ອ້າຍຍັງໜຸ່ມຍັງແໜ້ນຢູ່, ຂໍໃຫ້ອ້າຍລໍຖ້າກ່ອນ, ເຖົ້າແລ້ວຈັ່ງຄ່ອຍບວດຊັ້ນນະ ເພິ່ນວ່າ. ນ້ອງເພິ່ນຍັງເບິ່ງອ້າຍເພິ່ນວ່າໜຸ່ມເນາະ, ແຕ່ອ້າຍເພິ່ນວ່າຈັ່ງໃດ? ອ້າຍເພິ່ນວ່າ ນ້ອງເອີຍ, ເມື່ອຄວາມເຖົ້າແກ່, ຕີນມືກໍບໍ່ຟັງ, ບໍ່ເຊື່ອຟັງຕົນເອງແລ້ວ, ບໍ່ເປັນໄປໃນອຳນາດຂອງຕົນເອງແລ້ວ, ຈະກ່າວໄປຫຍັງເຖິງຍາດພີ່ນ້ອງ? ອ້າຍຈະບໍ່ເຮັດຕາມຄຳຂອງເຈົ້າດອກ, ອ້າຍຈະບວດບຳເພັນສະມະນະທຳຢ່າງດຽວ. ລາວເວົ້າຕົງໆເລີຍ, ຄ ຄົນເຖົ້າແກ່ແລ້ວຈະເຮັດຫຍັງໄດ້ຕອນໄປບວດຫັ້ນນະ? ເຈົ້າເວົ້າແນວໃດແນວໃດວ່າບວດຕອນເຖົ້າຕອນແກ່ນະ? ມັນຕ້ອງບວດຕອນຍັງມີເຫື່ອມີແຮງນີ້ນະ. ຄັນເຖົ້າແກ່ແລ້ວຕີນມືກໍບໍ່ເຊື່ອຟັງ. ຄຳວ່າຕີນມືບໍ່ເຊື່ອຟັງ ຢາກຍ່າງຂວາມັນໄປຊ້າຍແມ່ນບໍ່ ຈັ່ງຊີ້ເນາະ. ຢາກຍ່າງຊ້າຍມັນໄປຂວານີ້ ເອີ້ນວ່າຕີນມືບໍ່ເຊື່ອຟັງ ບໍ່ຢູ່ໃນອຳນາດຂອງຕົນເອງ. ຍາດພີ່ນ້ອງຈະຊ່ອຍໄດ້ຈັ່ງໃດ? ຕົວເອງກໍຍັງຊ່ອຍຕົວເອງບໍ່ໄດ້. ຂ້ອຍບໍ່ສົນ ຂ້ອຍຈະບວດ. ລາວກ່າວຄາຖາແບບນີ້ ອັນນີ້ໜ້າຈື່ຄາຖາລາວເດີ້. ແມ່ພົມໄດ້ຈື່ຄາຖາລາວເດີ້. ຊະລາຊັດຊະລິຕາ ໂຫນຕິ ຫັດຖະປາທາ ອະນັດສະວາ ຍັດສະໂສ ວິຫະຕັດຖາໂມ ກະຖັງ ທຳມັງ ຈະລິດສະຕິ. ເມື່ອບຸກຄົນຖືກຄວາມແກ່ຊະລາຄອບງຳແລ້ວ, ຕີນມືບໍ່ເຊື່ອຟັງແລ້ວ, ຖືກຄວາມແກ່ຊະລາກຳຈັດກຳລັງເສຍແລ້ວ, ບຸກຄົນນັ້ນຈະປະພຶດທຳໄດ້ຈັ່ງໃດ? ເຂົາເລີຍເວົ້າເປັນສຳນວນວ່າ ອັນມືເຖົ້າຄົນເຮົາຍາມເຖົ້າແກ່ ກໍມີແຕ່ບໍ່ເຊື່ອຟັງຄຳສັ່ງສອນ. ຜູ້ຖືກຊະລາຖອນກຳລັງ ແລະ ວັງຊາ ຈະໂຫຍຫາທຳມະໄດ້ຈັ່ງໃດ? ອັນຕີນມືມັນເຮັດຫຍັງບໍ່ໄດ້ແລ້ວ ເຈົ້າຈະໄປໂຫຍຫາທຳມະ ຢາກປະພຶດປະຕິບັດທຳ ມັນເຮັດໄດ້ຈັ່ງໃດ? ເພິ່ນວ່າ ຄັນກຳລັງມັນອ່ອນໂຮຍໂລຍລົງແລ້ວນະ ເຖິງເຮັດໄດ້ກໍນ້ອຍ ບໍ່ຄືຜູ້ໜຸ່ມແມ່ນບໍ່? ລຸກກະໂອ້ຍ ນັ່ງກະໂອ້ຍ ຍ່າງກະໂອ້ຍ. ເບິ່ງດູນີ້ ຜູ້ໜຸ່ມນັ່ງຢູ່ນີ້ກໍຍັງພໍແຮງເລີຍ ໂອ້ຍໆຢູ່ນີ້ເນາະ. ພະມະຫາບານກໍເລີຍກ່າວ ເອີ້ນວ່າມະຫາບານ ບໍ່ຄ່ອຍແມ່ນພະຕອນນັ້ນ ກ່າວກັບນ້ອງຊາຍວ່າ ອ້າຍຈະບວດເດີນ້ອງເດີ ແລ້ວກໍເດີນທາງໄປສູ່ສຳນັກຂອງພະສາສະດາ. ທັງໆທີ່ນ້ອງຊາຍກຳລັງຮ້ອງໄຫ້ຢູ່ ກໍຂໍບັນພະຊາອຸປະສົມບົດແລ້ວ. ນ້ອງໄຫ້ຢູ່ກະບໍ່ສົນ ຂ້ອຍຈະບວດ. ເຮີ້ຍ ຄັນເປັນແບບນີ້ດີເດ້ ອາດຕະມາວ່າເນາະ. ມີຜູ້ໄຫ້ນຳກໍຍັງບວດໄດ້ຫັ້ນນະ. ເມື່ອໄດ້ອາໄສຢູ່ໃນສຳນັກຂອງອຸປັດຊາອາຈານຕະຫຼອດ 5 ພັນສາ, ເພິ່ນກໍຢູ່ 5 ພັນສາ, ກະອອກພັນສາປະວາລະນາແລ້ວ ເຂົ້າໄປຖວາຍອະພິວາດພະຜູ້ມີພະພາກເຈົ້າ ຖາມວ່າ ຂ້າແຕ່ພະອົງຜູ້ຈະເລີນ, ສາສະໜານີ້ນີ້ນະ ມີທຸລະຢູ່ຈັກຢ່າງ? ພະຜູ້ມີພະພາກເຈົ້າກໍເລີຍບອກວ່າ ທຸລະໃນສາສະໜານີ້ນີ້ມີຢູ່ສອງປະການ ຄື ຄັນທະທຸລະ ແລະ ວິປັດສະນາທຸລະ. ຄັນທະແປວ່າການຮຽນຄຳພີ, ໝາຍເຖິງການຮຽນພະໄຕປິດົກ, ຮຽນຄຳສອນແລ້ວບອກສອນຄຳສອນຕໍ່, ນີ້ເອີ້ນວ່າຄັນທະທຸລະ. ສ່ວນວິປັດສະນາທຸລະ ຄືການຈະເລີນວິປັດສະນາ, ການປະຕິບັດທຳນັ້ນເອງ. ສາສະໜານີ້ຈຶ່ງມີວຽກຢູ່ສອງຢ່າງ. ເອົາ ອາຈານ ວຽກກໍ່ສ້າງບໍ່ໄດ້ບໍ? ໄດ້, ແຕ່ວ່າໜ້າທີ່ນັ້ນຄວນເປັນໜ້າທີ່ຍາດໂຍມ. ພະສົງເຂົາເຈົ້າກໍຊ່ອຍເຫຼືອກັນບາງເວລາບາງປະການ. ໃຫ້ພະສົງເຂົາເຈົ້າໄປຄຸມແຕ່ເລື່ອງກໍ່ສ້າງນີ້ກໍບໍ່ໄດ້ເນາະ, ມັນຈະເຮັດໃຫ້ຈິດໃຈເສຍຫາຍໄດ້. ຈື່ເນາະ ແມ່ເພັງເນາະ, ຄັນທະທຸລະ ແລະ ວິປັດສະນາທຸລະ. ມະຫາບານກໍເລີຍຄິດວ່າ ເອົາລະ ເຮົານີ້ເຖົ້າແກ່ແລ້ວ ເພິ່ນວ່າ ເຮົາບໍ່ສາມາດຈະຮຽນຄັນທະທຸລະໃຫ້ບໍລິບູນໄດ້ຫຼອກ. ກໍເລີຍໄປຮຽນຈະເລີນວິປັດສະນາ, ຮຽນຕັ້ງແຕ່ວິທີການຈະເລີນວິປັດສະນາ ຈົນບັນລຸອະລະຫັນໄດ້, ຮູ້ວິທີການຈະເລີນວິປັດສະນາແລ້ວ. ຮຽນກຳມະຖານຈາກສຳນັກຂອງພະສາສະດາ. ລຳດັບນັ້ນພະສາສະດາກໍໄດ້ສະແດງກຳມະຖານຕັ້ງແຕ່ຕົ້ນຈົນຮອດການບັນລຸອະລະຫັນໄດ້. ພະມະຫາບານຖວາຍອະພິວາດພະສາສະດາແລ້ວ, ເມື່ອສະແຫວງຫາພິກຂຸຜູ້ຮ່ວມເດີນທາງໄປນຳກັນໄດ້ 60 ອົງ, ລວບລວມໝູ່ໄດ້ 60 ອົງ, ຈຶ່ງອອກເດີນທາງໄປກັບພະພິກຂຸເຫຼົ່ານັ້ນ ສິ້ນຫົນທາງ 120 ໂຍດ. ປ້າ ໜີໄປໄກຂະໜາດເລີຍ 120 ໂຍດເນາະ, ຈົນບັນລຸເຖິງປັດຈັນຕະຄາມ ໝູ່ບ້ານປາຍແດນແຫ່ງໜຶ່ງ, ແລ້ວເຂົ້າໄປບິນທະບາດໃນໝູ່ບ້ານນັ້ນພ້ອມກັບບໍລິວານ. ພວກມະນຸດທັງຫຼາຍເຫັນພິກຂຸຜູ້ສົມບູນດ້ວຍຂໍ້ວັດກໍມີໃຈເຫຼື້ອມໃສ. ເຫັນບໍ່? ເຮັດຂໍ້ວັດປະຕິບັດດີ ເຂົາເຫຼື້ອມໃສເນາະ, ເຂົາເຫຼື້ອມໃສ, ຈຶ່ງໄດ້ແຕ່ງອາສະນະໃຫ້ນັ່ງ ແລ້ວຖວາຍອາຫານເປັນນິດ. ພວກມະນຸດທັງຫຼາຍເຫັນພິກຂຸຜູ້ສົມບູນດ້ວຍຂໍ້ວັດແບບນັ້ນແລ້ວ, ກໍເລີຍໄດ້ກ່າວວ່າ ພວກທ່ານເດີນທາງມາແຕ່ໃສນໍຂ້ານ້ອຍ? ພິກຂຸທັງຫຼາຍກໍຕອບວ່າ ມາຈາກພຸ້ນ, ມາຈາກພຸ້ນ. ຊິໄປໃສ? ຊິໄປຫາບ່ອນສະດວກໃນການຈະເລີນສະມະນະທຳນະ. ທີນີ້ພວກມະນຸດທັງຫຼາຍກໍເລີຍບອກວ່າ ຫາກພະຄຸນເຈົ້າທັງຫຼາຍຈຳພັນສາຢູ່ນີ້ຕະຫຼອດໄຕມາດ, ພວກຂ້ານ້ອຍກໍຈະຕັ້ງໝັ້ນໃນໄຕສະລະນະຄົມ ແລະ ສະມາທານສີນ. ອັນນີ້ມີຂໍ້ແມ້, ຄັນຫາກວ່າພວກອາຈານນີ້ນະ ຂ້ານ້ອຍຕັ້ງໝັ້ນຢູ່ໃນສະຖານທີ່ນີ້ ພວກຂ້ານ້ອຍກໍຈະຕັ້ງໝັ້ນໃນໄຕສະລະນະຄົມ ແລະ ຮັກສາສິນ ໝາຍຄວາມວ່າຈະສະມາທານສິນຕະຫຼອດພັນສາເລີຍ ຈະສະມາທານສິນຕະຫຼອດພັນສາ. ເວລາເຮົາໄປນິມົນຄູບາອາຈານໄປຈຳພັນສາ ກໍເວົ້າໄດ້ເດີ ພວກເຮົາກໍໄດ້ເດີ. ຄັນອາຈານໄປຈຳພັນສາຢູ່ບ້ານຂ້ານ້ອຍ ພວກຂ້ານ້ອຍຈະຮັກສາສິນແປດຕະຫຼອດ 3 ເດືອນໄຕມາດນີ້ ວ່າຊີ້. ພະເພິ່ນອາດຈະໃຈອ່ອນກໍໄດ້ເດ້ ອາດຈະໃຈອ່ອນ. ພິກຂຸເຫຼົ່ານັ້ນກໍເລີຍຮັບອາລາທະນານິມົນເນາະ. ພວກມະນຸດເຫຼົ່ານັ້ນປະຕິຍານກັບພິກຂຸແລ້ວ ກໍພາກັນກວດຈັດແຈງອາສະນະໃຫ້ສົມບູນ ພາພວກພິກຂຸເຂົ້າໄປບິນທະບາດເປັນປະຈຳ. ສະໄໝນັ້ນມີໝໍຢາຢູ່ຄົນໜຶ່ງ ໄດ້ປະວາລະນາຕໍ່ພະສົງວ່າ ໃນສະຖານທີ່ນີ້ມີຄົນຈຳນວນຫຼາຍ, ຫາກວ່າຄວາມບໍ່ສະບາຍອັນໃດອັນໜຶ່ງເກີດຂຶ້ນ, ຈົ່ງບອກແກ່ຂ້ານ້ອຍ, ຂ້ານ້ອຍຈະປຸງຢາໃຫ້. ປາກົດວ່າໝໍຜູ້ນີ້ເກັ່ງ, ແມ່ເພັງເອີຍ, ຮັກສາຜູ້ໃດບໍ່ເຄີຍຮັກສາສອງເທື່ອ, ຮັກສາບາດດຽວລະຫາຍໂລດຢາລາວນີ້. ຄັນວ່າຄູບາອາຈານບໍ່ສະບາຍກໍແມ່ນບອກຂ້ານ້ອຍເດີ ວ່າຊັ້ນ. ໃນວັນເຂົ້າພັນສາ ພະເຖລະກໍເອີ້ນໝູ່ທັງ 60 ອົງມາ ຖາມວ່າ ພວກທ່ານທັງຫຼາຍ, ພວກທ່ານທັງຫຼາຍຈະຢູ່ດ້ວຍອິລິຍາບົດເທົ່າໃດ? ພິກຂຸທັງຫຼາຍກໍບອກ ຢູ່ດ້ວຍອິລິຍາບົດສີ່ ຢືນ ເດີນ ນັ່ງ ນອນ. ເຂົາກໍຖາມຄືນ ແລະ ທ່ານອາຈານເດ ຈະຢູ່ດ້ວຍອິລິຍາບົດໃດລະ? ພະພຸດທະເຈົ້າກໍ ຂໍອະໄພ ພະຈັກຂຸບານກໍເລີຍບອກວ່າ ຂ້າພະເຈົ້າຈະຢູ່ດ້ວຍອິລິຍາບົດສາມ. ຕຳໜິກ່ອນເດີ ພວກທ່ານອຸດສ່າຮຽນທຳມະມາຈາກສຳນັກຂອງພະສາສະດາ, ເຫັນໂທດໄພໃນການວຽນຕາຍວຽນເກີດ, ອະບາຍະພູມກໍເປີດປາກປະຕູໃຫ້ພວກທ່ານຢູ່, ພວກທ່ານຍັງມາຊິມີ ມາຫຼັບມານອນສະບາຍຢູ່ນີ້ຫວາ? ຂ້າພະເຈົ້າບໍ່ເອົາເດ້ແບບນັ້ນນະ, ຂ້າພະເຈົ້າຈະປາລົບຄວາມພຽນບໍ່ນອນ. ກໍເວົ້າໄປນັ້ນເລີຍເນາະ. ຄັ້ງນັ້ນແຫຼະ ເມື່ອບໍ່ນອນບາດນີ້ ລ່ວງໄປເດືອນທຳອິດ, ເມື່ອເຖິງເດືອນທີສອງ ພະຍາດກໍເກີດຂຶ້ນກັບເພິ່ນ. ບໍ່ນອນກໍມີບັນຫາຢູ່ເນາະ. ຕາ ອາດຕະມາເຄີຍບໍ່ນອນ 10 ມື້, ເຄີຍບໍ່ນອນເລີຍ 10 ມື້. ປາລົບຄວາມພຽນບໍ່ນອນ 10 ມື້, ແຕ່ວ່າປາກົດວ່າມັກສັບພະໂງກ ແລ້ວກໍມັກຟຸ້ງຊ່ານ. ຄັນບໍ່ສັບພະໂງກກໍແມ່ນຟຸ້ງຊ່ານ. ອາຈານເລວຕະເພິ່ນກໍເລີຍບອກວ່າ ບໍ່ໃຫ້ເຮັດເທື່ອເດີ, ໃຫ້ພັກຜ່ອນໃຫ້ມັນພຽງພໍ. ຄັນວ່າພຽງພໍກໍປະມານຢ່າງໜ້ອຍກໍ 4 ຊົ່ວໂມງ ໃຫ້ໄດ້ພັກ ໃຫ້ພັກຫັ້ນນະ. ອັນນີ້ເຮົາບໍ່ໄດ້ນອນໝົດຄືນເນາະ 10 ມື້ ໃຫ້ພັກຜ່ອນ. ບໍ່ແລ້ວມັນໃຈມັນບໍ່ນັ້ນ ບໍ່ຄືຄົນຈະເລີນວິປັດສະນາ, ຄົນຈະເລີນສະມາທິນີ້ ຈະເລີນສະມາທິນີ້ຕ້ອງອາໄສການພັກຜ່ອນແດ່. ຄັນຈະເລີນວິປັດສະນານີ້ແນ່ນອນແຫຼະ ພິຈາລະນາເຫັນຄວາມບໍ່ທ່ຽງໄດ້ຕະຫຼອດນີ້ ອັນນັ້ນດີເນາະ. ທີນີ້ນ້ຳຕາມັນກໍໄຫຼອອກຈາກຕາ. ພິກຂຸທັງຫຼາຍກໍເຫັນ, ເຫັນກໍເລີຍຖາມ ອາຈານ ເປັນອີ່ຫຍັງ? ໂອ້ຍ ເຈັບຕາ. ເອົ້າ ໝໍເພິ່ນປະວາລະນາເຮົາໄວ້ບໍ່ແມ່ນຫວາ? ອາຈານກໍໄປຫາໝໍ ບອກໝໍແມ່ຂ້ານ້ອຍ ວ່າຊັ້ນ. ໝໍກໍມາກວດເບິ່ງເນາະ, ພໍໝໍມາກວດເບິ່ງກໍບອກ ອາຈານ ຂ້ານ້ອຍຊິປຸງຢາຢອດຕາໃຫ້ເດີ, ຢາຮັກສາຕາ ແຕ່ຕ້ອງຢອດທາງດັງ ຢາຂ້ານ້ອຍນີ້ນະ, ຢາປົວຕາແຕ່ຢອດທາງດັງ, ແຕ່ວ່າຕ້ອງນອນຢອດ. ຕ້ອງນອນຢອດວ່າຊັ້ນ. ທີນີ້ເອົາຢາໄປແລ້ວ ແລ້ວລາວກໍບໍ່ນອນນະ, ເພິ່ນຕັ້ງເຈດຕະນາໄວ້ແລ້ວຈະບໍ່ນອນເນາະ. ເພິ່ນກໍຖາມ ແລ້ວໝໍຢາຖາມ ຕອນນີ້ເປັນຈັ່ງໃດຂ້ານ້ອຍ? ມັນຍັງປວດຄືເກົ່າ ອຸບາສົກ. ໝໍຢາກໍເລີຍຄິດວ່າ ເຮົາສົ່ງຢາໄປນີ້ ທຳມະດາຢາຢອດພຽງຄັ້ງດຽວນີ້ນະ ມັນກໍຕ້ອງຫາຍນະ. ກໍເລີຍຖາມວ່າ ຂ້ານ້ອຍ ພະຄຸນເຈົ້ານັ່ງຢອດຫຼືນອນຢອດ? ພະເຖລະກໍບອກວ່າ ບໍ່ບອກຫຍັງ ບໍ່ຕອບຫຍັງ ນິ່ງ. ໝໍຢານັ້ນກໍໄປກວດເບິ່ງສະຖານທີ່ ເຫັນແຕ່ບ່ອນນັ່ງສະມາທິກັບບ່ອນເດີນຈົງກົມ ບໍ່ເຫັນບ່ອນນອນເພິ່ນ. ຈຶ່ງກ່າວວ່າ ຖ້າຢ່າງນັ້ນພະຄຸນເຈົ້າ ນິມົນພະຄຸນເຈົ້າກັບໄປກ່ອນ. ສົ່ງພະເຖລະກັບໄປ, ຕົນເອງກໍໄປວັດ ໄປກວດເບິ່ງສະຖານທີ່ອາໄສພະເຖລະ ບໍ່ເຫັນບ່ອນເດີນ ບໍ່ເຫັນບ່ອນນອນເນາະ. ກໍເລີຍເວົ້າໄປນັ້ນແຫຼະ ເວົ້າກັບເພິ່ນ ເພິ່ນກໍບໍ່ຍອມ. ຄັນບໍ່ຍອມລະແມ່ນ ຂ້ານ້ອຍຊິບໍ່ຮັກສາເດ້ ຢ້ານເສຍຊື່ສຽງຂ້ານ້ອຍ. ອາຈານກໍບໍ່ຕ້ອງບອກວ່າຂ້ານ້ອຍມາຮັກສາອາຈານ, ຂ້ານ້ອຍກໍຈະບໍ່ບອກໃຜວ່າຂ້ານ້ອຍມາຮັກສາອາຈານ, ມັນຊິເສຍຊື່ສຽງຂ້ານ້ອຍ. ເພາະວ່າຂ້ານ້ອຍຮັກສາໃຜ ຮັກສາບາດດຽວ, ຮັກສາແລ້ວຫາຍ ເພິ່ນວ່າ. ອາຈານບໍ່ເຮັດຕາມຂ້ານ້ອຍ. ທີນີ້ພະຈັກຂຸບານກໍເລີຍມາພິຈາລະນາຕົວເອງ, ມາປຶກສາຕົວເອງ. ອາວຸໂສ ປາລິຕະ ທ່ານຜູ້ອັນບຸກຄົນຮັກສາເອີຍ ທ່ານຈົ່ງບອກມາກ່ອນ ທ່ານຈະຮັກສາຕາທັງສອງ ຫຼືທ່ານຈະຮັກສາສາສະໜາ? ຖາມຕົວເອງເດ້ ເຈົ້າຊິເອົາຕາບໍ່ ຫຼືວ່າເຈົ້າຊິເອົາສາສະໜາ? ເພາະວ່າໃນສັງສາລະວັດອັນບໍ່ມີເບື້ອງຕົ້ນເບື້ອງປາຍນີ້ ຄວາມເປັນຄົນຕາບອດຂອງທ່ານນັບບໍ່ໄດ້ແລ້ວ. ເກີດມາຊາດໃດມີຕາຕະຫຼອດ ແລະຕາກໍບອດຕະຫຼອດອີກ, ບໍ່ບອດຕອນເປັນກໍບອດຕອນຕາຍ. ສ່ວນພະພຸດທະເຈົ້າທັງຫຼາຍ ຫຼາຍຮ້ອຍຫຼາຍພັນພະອົງທີ່ລ່ວງລັບໄປແລ້ວ, ໃນບັນດາພະພຸດທະເຈົ້າເຫຼົ່ານັ້ນ ທ່ານບໍ່ໄດ້ເຂົ້າໃກ້ຈັກໜ້ອຍເລີຍ, ເຫັນບໍ່ນີ້? ເບິ່ງດູນີ້ ພະພຸດທະເຈົ້າຕາຍ ພະພຸດທະເຈົ້າມາໃນໂລກນີ້ ແສນຍາກແຕ່ມາເປັນຫຼາຍຮ້ອຍຫຼາຍພັນພະອົງ ແລ້ວເຈົ້າຍັງບໍ່ໄດ້ເຂົ້າໃກ້ພະພຸດທະເຈົ້າຈັກໜ້ອຍເລີຍ. ແຕ່ມາຊາດນີ້ເຈົ້າເຂົ້າໃກ້ພະພຸດທະເຈົ້າແລ້ວ ເຈົ້າຍັງມາເສຍດາຍຕານີ້ຫວາ? ເຈົ້າກໍມີຕາມາເປັນລ້ານເປັນໂກດກັບແລ້ວ ນັບບໍ່ຖ້ວນແລ້ວ. ພະພຸດທະເຈົ້າກໍອຸບັດຂຶ້ນມາຫຼາຍແລ້ວ. ເຈົ້າຮັກສາແຕ່ຕາເຈົ້າຫັ້ນ ເຈົ້າກໍເລີຍບໍ່ພົ້ນທຸກຈັກເທື່ອນີ້ນະ. ຖາມຕົວເອງເບິ່ງດູ ມື້ນີ້ນີ້ ເຈົ້າຊິເອົາພຸດທະສາສະໜາ ຫຼືເຈົ້າຊິເອົາຕາ? ປາໂທ້ເນາະ ພວກເຮົານີ້ເຫັນຢ່າງອື່ນດີກວ່າທຳມະຄຳສອນ ແມ່ນບໍ່? ເຫັນຢ່າງອື່ນດີກວ່າທຳມະຄຳສອນໄປໝົດ. ອັນອື່ນດີໆໝົດ ລໍ້ເຮົາໄປໝົດ. ກ່ອນຈະມາພໍ້ສາສະໜາມັນບໍ່ແມ່ນງ່າຍ. ອາດຕະມາຍັງສົງສານບາງຄົນເນາະ ມາດີແລ້ວໃດ໋ ມີຜູ້ຊັກ ມີຜູ້ຈູງມາ ມາພໍ້ຄູບາອາຈານ ມາຟັງສິນຟັງທຳແລ້ວ ລະເລີຍຄູບາອາຈານ ລະເລີຍການຟັງທຳ ສຸດທ້າຍແລ່ນເຂົ້າຮ່ອມເກົ່າ ໄປກິນເຫຼົ້າເມົາສຸລາ ໄປປະພຶດຜິດໃນກາມ ໄປອີ່ຫຍັງຄືເກົ່າເບິດ. ໂອ້ຍ ໜ້າສັງເວດໃຈ. ມີຜູ້ດຶງແລ້ວໄດ໋ແມ່ອອກນົກເອີຍ ແຕ່ຕົວເອງບໍ່ຊ່ອຍຕົວເອງເລີຍ ພໍ່ນົງຄານ ປ່ອຍໃຫ້ຕົວເອງໄປຄົບຄົນພານຄືເກົ່າ ກັບໄປຮ່ອມເກົ່າ. ໜ້າສົງສານເດ້ ອັນນີ້ອາດຕະມາວ່າເນາະ ໜ້າສົງສານ. ນີ້ພະຈັກຂຸບານເພິ່ນເວົ້າໃຫ້ນີ້ ເພິ່ນເກີດແລະຕາຍ ເກີດແລະຕາຍນະ ພະພຸດທະເຈົ້ານີ້ ຫຼາຍຮ້ອຍຫຼາຍພັນພະອົງ ແລ້ວເຈົ້າກໍຍັງບໍ່ໄດ້ເຂົ້າໃກ້ຈັກໜ້ອຍເລີຍ. ແຕ່ຕອນນີ້ເຈົ້າໄດ້ເຂົ້າໃກ້ພະພຸດທະເຈົ້າແລ້ວ ໄດ້ຟັງຄຳສອນແລ້ວ ເຈົ້າຊິເອົາຫຍັງແນວນັ້ນ? ອັນແນວບໍ່ເປັນຕາ ພາສາບ້ານເຮົາ ສີແຕກເຂົາວ່າ ອັນແນວບໍ່ເປັນຕາເທດຫັ້ນນະ. ແນວອື່ນນະ ອາຈານເວດ ແນວບໍ່ເປັນຕາເທດຢ່າໄປເອົາ. ໝູ່ດຶງແທ້ດຶງວ່າ ດຶງເຂົ້າມາໃນສາສະໜານີ້ນະ ດຶງມາຫາສິນຫາທຳນີ້ນະ. ແມ່ນຄວາມເພິ່ນບໍ່? ພໍ່ແມ່ອອກວ່າແມ່ນຄວາມເພິ່ນບໍ່? ບໍ່ ແມ່ນແທ້ ແມ່ນວ່ານະ. ເພິ່ນກໍເລີຍຕັດສິນໃຈວ່າ ເອົາລະ ຂ້ອຍຈະບໍ່ເອົາຕາ ຂ້ອຍຈະເອົາພະສາສະໜາ. ເພິ່ນກ່າວຄາຖາໄວ້ແບບນີ້ ຈັກຂູນິຫາຢັນຕຸ ມະມາຍິຕານິ ໂສຕານິຫາຢັນຕຸ ຕະເຖວະກາໂຍ ສັບພັມປິທັງຫາຍະຕຸ ເທຫະນິດສິຕັງ ກິງກະລະນາປະລິຕະຕະວັງ ປະມັດສະສິ. ຕາທັງສອງອັນເປັນທີ່ຮັກທີ່ຫວງແຫນ ຈົ່ງຊຸດໂຊມໄປເຖີດ. ຫູທັງສອງກໍຈົ່ງຊຸດໂຊມໄປ. ຮ່າງກາຍນີ້ກໍເໝືອນກັນ ຈົ່ງຊຸດໂຊມໄປ. ອະໄວຍະວະທັງປວງນີ້ ອັນມີຢູ່ໃນຮ່າງກາຍນີ້ ຈົ່ງເສື່ອມສະຫຼາຍໄປເຖີດ. ປາລິຕະ ເພາະເຫດໃດທ່ານຈຶ່ງຈະປະໝາດຢູ່? ຕາມັນກະເສື່ອມເດ້ ຫູມັນກະເສື່ອມ ຮ່າງກາຍກະເສື່ອມ ອະໄວຍະວະກະເສື່ອມ. ທ່ານຢ່າປະໝາດ ທ່ານຢ່າປະໝາດ. ກ່າວຄາຖານີ້ນີ້ນະ ສາມລອບເນາະ ກ່າວສາມລອບເລີຍ. ຢ່າປະໝາດເດີ ຢ່າປະໝາດເດີ ເພິ່ນວ່າ. ຕານີ້ມັນກະເສື່ອມ ຫູກະເສື່ອມ ອັນໃດມັນກະໃຫ້ມັນເສື່ອມໄປ ແຕ່ວ່າເຈົ້າຢ່າປະໝາດ. ເມື່ອພະເຖລາດໃຫ້ໂອວາດຕົວເອງດ້ວຍຄາຖາສາມບົດນີ້ແລ້ວ ກໍຢອດຕາທາງດັງ ທັງໆທີ່ນັ່ງຢູ່ນັ້ນແຫຼະ ເອົາຢາຢອດ ຢອດດັງຄືເກົ່າ ແຕ່ວ່າບໍ່ໄດ້ນອນນະ ມັນກໍໄຫຼອອກຄືເກົ່ານະ. ແລ້ວເຂົ້າໄປບິນທະບາດໃນໝູ່ບ້ານ ໝໍຢາເຫັນທ່ານແລ້ວກໍຖາມວ່າ ພະຄຸນເຈົ້າ ເປັນແນວໃດລະ? ກໍຕອບຄືເກົ່ານັ້ນແຫຼະ. ສຸດທ້າຍແລ້ວກະໝໍກໍປະຕິເສດ. ຫຼັງຈາກໝໍປະຕິເສດແລ້ວ ເພິ່ນກໍໄປກ່າວຄາຖາເຕືອນຕົວເອງອີກ ປະຕິກຄິດໂຕ ຕິກິດສາຍະ ເວດເຊນາປິ ວິວັດຊິໂຕ ນິຍະໂຕ ມັດຈຸລາຊັດສະ ກິງປະລິຕະ ປະມັດສະສິ. ທ່ານຖືກປະຕິເສດຈາກໝໍຜູ້ປິ່ນປົວແລ້ວເດີ. ໝໍລະຖິ້ມທ່ານແລ້ວ ແລະ ເປັນຜູ້ມີຄວາມຕາຍແນ່ນອນ. ປາລິຕະເອີຍ, ເພາະເຫດນັ້ນທ່ານຈົ່ງຢ່າປະໝາດ. ດຽວນີ້ໝໍປະຕິເສດແລ້ວເດ້, ໝໍບໍ່ຮັກສາເຈົ້າແລ້ວເດ້ ເພິ່ນວ່າ. ເຂົາບອກວ່າເຂົາບໍ່ຮັກສາເຈົ້າແລ້ວເດ້, ເຈົ້າຖືກທອດຖິ້ມແລ້ວເດ້ ແລະ ຊີວິດເຈົ້າຕ້ອງຕາຍເດ້. ເຈົ້າຢ່າປະໝາດ. ເຮົາກໍເຕືອນຕົວເອງໄດ້ເປັນຫຍັງ? ເອົາຄຳເວົ້າເພິ່ນນີ້ມາເຕືອນຕົວເອງໄດ້ເປັນຫຍັງ? ເຮົານີ້ກໍໄດ້ ຊິຢູ່ຮອດ 100 ປີພຸ້ນບໍ່ ແມ່ອ່ອນສີ? ບໍ່ຮອດດອກ ອາດຕະມາເບິ່ງແລ້ວ. ຢ່າປະໝາດເດີ ຢ່າປະໝາດ. ເມື່ອພະເຖລະໃຫ້ໂອວາດແກ່ຕົວເອງດ້ວຍບົດຄາຖານີ້ແລ້ວ ກໍໄດ້ບຳເພັນສະມະນະທຳຄັ້ງນັ້ນແຫຼະ. ເມື່ອມັດຊິມະຍາມລ່ວງພົ້ນໄປ, ຕາທັງສອງ ແລະ ກິເລດຂອງພະເຖລະກໍແຕກທຳລາຍໄປພ້ອມໆກັນ. ມື້ທີ່ໝໍຢາປະຕິເສດ ຄືມື້ທີ່ເພິ່ນປາລົບຄວາມພຽນຢ່າງແຮງກ້າເນາະ. ພໍມັດຊິມະຍາມລ່ວງພົ້ນໄປ ຄືຕົກກາງເດິກມາ ກິເລດຂາດສະບັ້ນ, ຕາກະແຕກພ້ອມ ໂດຍບໍ່ກ່ອນບໍ່ຫຼັງກັນເລີຍ ເພິ່ນວ່າ. ທ່ານໄດ້ບັນລຸເປັນພະອໍລະຫັນປະເພດສຸຂະວິປັດສະກະ ຄືບໍ່ໄດ້ฌານ ບໍ່ໄດ້ອະພິນຍາອີ່ຫຍັງອັນນີ້ເນາະ ແລ້ວກັບໄປນັ່ງຢູ່ໃນຫ້ອງ ບັນລຸອະລະຫັນຈ້ອຍນະ. ຫຼັງຈາກບັນລຸອະລະຫັນກໍໄປນັ່ງຢູ່ໃນຫ້ອງ ພວກພິກຂຸທັງຫຼາຍກໍບິນທະບາດ ຮອດເວລາບິນທະບາດກໍມາເອີ້ນ ເອີ້ນປານໃດເພິ່ນກໍມິດຢູ່ເນາະ. ເຂົາເຈົ້າກໍບອກວ່າ ເຖິງເວລາບິນທະບາດແລ້ວ ພະອາຈານ ວ່າຊັ້ນ. ພະເຖລະກໍຕອບວ່າ ອາວຸໂສ ເຖິງເວລາແລ້ວບໍ? ໂດຍ ແມ່ນແລ້ວຂ້ານ້ອຍ. ຖ້າຢ່າງນັ້ນພວກທ່ານຈົ່ງໄປເຖີດ. ພວກພິກຂຸກໍຖາມວ່າ ພະຄຸນເຈົ້າເດ ບໍ່ໄປບໍ? ອາວຸໂສທັງຫຼາຍ ຕາຂອງຂ້ອຍບອດແລ້ວ. ເພິ່ນກໍບອກຕາມຄວາມຈິງເລີຍ ຂ້ອຍໄປບໍ່ໄດ້ແລ້ວ ຕາບອດແລ້ວ ໄປບິນທະບາດບໍ່ໄດ້ແລ້ວ. ພວກພິກຂຸທັງຫຼາຍເຫຼົ່ານັ້ນກວດເບິ່ງຕາຂອງພະເຖລະແລ້ວ ກໍເຫັນນ້ຳຕານອງໜ້າຢູ່ ໄຫ້ຄືກັນ. ພະພິກຂຸກໍກາບທູນ ແລະ ກາບທູນວ່າ ຂ້ານ້ອຍຂໍໃຫ້ພະຄຸນເຈົ້າຢ່າໄດ້ຕົກກັງວົນໄປເລີຍ, ພວກຂ້ານ້ອຍຈະຮັກສາດູແລເອງ. ບອດແລ້ວກໍຢ່າຂ້ານ້ອຍ, ພວກຂ້ານ້ອຍກໍຈະອຸປະຖາກດູແລເອງ, ບໍ່ຕ້ອງຫ່ວງດອກ ວ່າຊັ້ນ. ກໍເຮັດຂໍ້ວັດຕໍ່ເພິ່ນ ກໍໄປບິນທະບາດ. ພວກຊາວບ້ານກໍຖາມວ່າ ພະຄຸນເຈົ້າ ພະຄຸນເຈົ້າມະຫາບານໄປໃສ? ຕອນນັ້ນລາວຍັງບໍ່ທັນໄດ້ເອີ້ນຊື່ວ່າຈັກຂຸບານ, ລາວຍັງຊື່ມະຫາບານຢູ່ນະ. ເມື່ອໄດ້ຟັງເລື່ອງລາວນັ້ນ ຊາວບ້ານກໍອີ່ຕົນເນາະ, ຊາວບ້ານກໍອີ່ຕົນຫັ້ນນະ, ສົ່ງເຂົ້າຕົ້ມ ເຂົ້າໜົມ ເຂົ້າອາຫານຫວານຄາວໄປຖວາຍ, ແລ້ວກໍພາກັນໄປຮ້ອງໄຫ້ຢູ່ຕໍ່ໜ້າເພິ່ນນັ້ນແຫຼະ. ທ່ານຜູ້ຈະເລີນ, ພວກຂ້ານ້ອຍຈະບຳລຸງຮັກສາພະຄຸນເຈົ້າເອງ, ພະຄຸນເຈົ້າບໍ່ຕ້ອງວິຕົກກັງວົນດອກ, ບໍ່ຕ້ອງຄຽດຕ້ອງຂົມຫຍັງເດີ, ຕາບອດກະຢ່າມັນ, ພວກຂ້ານ້ອຍຊິດູແລຢ່າງດີ ເພິ່ນວ່າ. ຄືເນາະ ຊາວບ້ານນີ້ກໍໄດ້ເນາະ, ຄືແຕ່ແລກໆຫັ້ນແຫຼະ, ດົນໄປກໍຊິອັນນັ້ນເນາະ, ແຕ່ວ່າກໍຍັງສະແດງອອກຢູ່ນະ, ສະແດງອອກ. ຕັ້ງແຕ່ນັ້ນມາ ພວກເຂົາກໍສົ່ງເຂົ້າຕົ້ມເຂົ້າໜົມໄປເປັນປະຈຳ. ພະເຖລະໃຫ້ໂອວາດພິກຂຸ 60 ອົງຢ່າງສະໝ່ຳສະເໝີ. ພິກຂຸເຫຼົ່ານັ້ນຕັ້ງຢູ່ໃນໂອວາດ. ເມື່ອວັນປະວາລະນາ, ທຸກອົງກໍບັນລຸອະລະຫັນພ້ອມປະຕິສຳພິທາ. ເບິ່ງແມ, ລູກສິດບັນລຸອະລະຫັນປະເພດປະຕິສຳພິທາ, ແຕ່ຕົວເອງສຸຂະວິປັດສົກ. ຢ່າຄິດວ່າອາຈານສ່ຳນີ້ລູກສິດຈະບໍ່ເກັ່ງ, ບໍ່ແມ່ນເດ້. ອາດຕະມາສ່ຳນີ້ຢ່າຄິດວ່າລູກສິດບໍ່ເກັ່ງເດ້, ອາດຈະເກັ່ງກວ່າຫຼາຍເດ້ເນາະ, ຢາກຊິວ່າເນາະ. ໂອ້ ສະຫຼຸບແລ້ວບັນລຸອະລະຫັນໝົດເລີຍເນາະ. ເມື່ອອອກພັນສາແລ້ວກະມີຄວາມປະສົງຈະໄປເຝົ້າພະພຸດທະເຈົ້າ. ພິກຂຸເຫຼົ່ານັ້ນກໍເລີຍເວົ້າກັບພະເຖລະວ່າ ພວກຂ້ານ້ອຍປາດຖະໜາຈະໄປເຝົ້າພະສາສະດາ, ຢາກໄປບອກພະພຸດທະເຈົ້າແດ່ວ່າ ຜົນຂອງການປະຕິບັດພວກຂ້ານ້ອຍສຳເລັດແລ້ວ. ພະເຖລະກໍໃຫ້ໄດ້ຟັງຄຳຂອງພິກຂຸເຫຼົ່ານັ້ນແລ້ວກໍສົ່ງໄປ, ຄິດວ່າເຮົານີ້ເປັນຄົນຕາບອດ, ໄປໃນລະຫວ່າງທາງກໍຈະເປັນພາລະຂອງເຂົາ, ຢ້ານເຂົາຊິລຳບາກໃນການເດີນທາງ, ຄວນສົ່ງພິກຂຸເຫຼົ່ານີ້ໄປກ່ອນ. ກໍເລີຍບອກວ່າ ອາວຸໂສ, ພວກເຈົ້າຈົ່ງໄປກ່ອນ. ພິກຂຸທັງຫຼາຍກໍຖາມວ່າ ແລະ ພະເຖລະເດ ຊິໄປທາງໃດຂ້ານ້ອຍ? ອາດຕະມາພາບນີ້ອ່ອນກຳລັງຫຼາຍແລ້ວ, ບໍ່ຍາກດອກ ເພິ່ນວ່າ, ດຽວຂ້ອຍຈະໄປທີຫຼັງ, ແຕ່ວ່າຝາກເດີ ຝາກກາບພະພຸດທະເຈົ້າ, ຝາກກາບພະເຖລະທັງຫຼາຍນຳ, ແລ້ວກໍສົ່ງໄປເນາະ. ເອົາ ອັນນີ້ລວບລັດຕັດຄວາມໃຫ້ເດີ, ເນື່ອງຈາກວ່າຢາກໃຫ້ພວກເຮົາໄດ້ເຫັນອັນບໍລິບົດຂອງການບັນລຸຂອງເພິ່ນແຕ່ທີແລກວ່າເພິ່ນເຮັດແບບໃດ. ຫຼັງຈາກນັ້ນພະເຖລະກະສົ່ງຂ່າວໄປຫານ້ອງຊາຍ, ນ້ອງຊາຍກະສົ່ງຫຼານຊາຍນີ້ມາຮັບເອົາ. ແຕ່ວ່າສະໄໝກ່ອນມັນໂຈນຫຼາຍ, ຄັນໄປຮັບເອົາເລີຍນີ້ນະ ມັນກະອາດຈະຖືກໂຈນປຸ້ນໃນລະຫວ່າງທາງ, ກໍເລີຍໃຫ້ບວດ, ໃຫ້ໄປບວດຢູ່ວັດ ເຮັດຂໍ້ວັດ ໃຫ້ເປັນເໝືອນພະ ເໝືອນສາມະເນນກ່ອນ, ສາມະເນນນະ, ສາມະເນນອາຍຸ 17 18 ປີປານນີ້ນະ. ແລ້ວກໍເລີຍສົ່ງໄປ, ພໍໄປຮອດແລ້ວກໍໄປຫາພະເຖລະ, ບອກວ່າ ຂ້ານ້ອຍຫຼານທ່ານເດີ ມາຮັບອາຈານ. ແລ້ວກໍກັບພ້ອມກັນ. ປາກົດວ່າໃນລະຫວ່າງກັບຫັ້ນນະ, ໃນລະຫວ່າງທີ່ເພິ່ນກັບຫັ້ນ ແມ່ອອກອັນນັ້ນກໍໄປເກັບຟືນ ຫັດຮ້ອງເພງມ່ວນໆ ແມ່ອອກອັນນັ້ນກໍໄດ້. ໂອ້ຍ ຈະແມ່ນຄັກຫຍັງວະ ຮ້ອງເພງມ່ວນແຮງເນາະ ຮ້ອງເພງມ່ວນໆ. ທີນີ້ໄອ້ພະໜຸ່ມນີ້ເພິ່ນກະ ອັນນີ້ຈົວນ້ອຍນີ້ນະ ເພິ່ນກໍມັກແຫຼະ ມັກຕິດໃນສຽງເນາະ ມ່ວນ ກໍເລີຍຍ່າງເຂົ້າໄປຫາ. ພໍເຂົ້າໄປຫາແລ້ວ ເສບເມຖຸນທຳກັນ ເສບເມຖຸນທຳກັນເລີຍເດ້. ພໍເສບເມຖຸນທຳແລ້ວ ພະເຖລະຮູ້ບາດນີ້ ພະເຖລະຮູ້ວ່າ ມື້ກີ້ສຽງແມ່ອອກຢູ່ຫັ້ນ ອົງນີ້ໄປນີ້ສົງໄສເຮັດແນວບໍ່ດີແຫຼະ ກໍເລີຍມາຖາມ ເຈົ້າໄປເຮັດແນວບໍ່ດີມາແມ່ນບໍ່? ໂດຍ ເຮັດແລ້ວ ລາວວ່າ. ໄປຕໍ່. ບໍ່ ຂ້ອຍບໍ່ຮ່ວມທາງກັບເຈົ້າ. ລາວກໍແກ້ຜ້າອອກບາດນີ້ ຈົວອົງນັ້ນນະ. ຕອນນີ້ເຂົາໄດ້ເປັນຄະລືຫັດແລ້ວ ເຂົາໄດ້ເປັນຄະລືຫັດແລ້ວ ລາວວ່າ. ໄປຕໍ່. ອາດຕະມາມັກຄຳເວົ້າຂອງເພິ່ນຂະໜາດເລີຍນີ້ ອາວຸໂສ ຄິຫິປາໂປ ສະມະນະປາໂປ ປິປາໂປ ເຢວະ. ທ່ານຜູ້ມີອາຍຸເອີຍ ຄະລືຫັດຊົ່ວກໍຕາມ ສະມະນະຊົ່ວກໍຕາມ ກໍເປັນຄົນຊົ່ວ ເພິ່ນວ່າ. ອາດຕະມາວ່າ ໂອ້ ຄຳນີ້ມັນທາງໃຈເຮົາດີເດ້. ຄິຫິປາໂປ ຄະລືຫັດຊົ່ວ ສະມະນະປາໂປ ສະມະນະຊົ່ວ ປາໂປ ເຢວະ ກໍເປັນຄົນຊົ່ວນັ້ນແຫຼະ. ບໍ່ແມ່ນວ່າຄະລືຫັດເຮັດລະຈັ່ງບໍ່ດີ ພະລະເຮັດລະດີ ບໍ່ແມ່ນເດ້. ຜູ້ໃດຊົ່ວກໍຄືຊົ່ວ ຂ້ອຍບໍ່ເດີນຮ່ວມທາງ. ໃນນີ້ເອົາຊື່ອັນອົງນັ້ນນະ ເພິ່ນບໍ່ໄປນຳ. ເດືອດຮ້ອນຮອດທ້າວສັກກະເທວະລາດເນາະ. ທ້າວສັກກະເທວະລາດກະເລີຍປອມໂຕມາ ປອມໂຕມາແລ້ວກະເຮັດເປັນຄົນເດີນທາງ ກະມາຖາມວ່າຊິໄປໃສ? ໂອ້ຍ ຊິໄປບ່ອນນີ້ບ່ອນຫັ້ນ. ໄປນຳກັນບໍ່? ໂອ້ຍ ອາດຕະມາຕາບອດ ຄືຊິໄປບໍ່ສະດວກ. ບໍ່ເປັນຫຍັງ ຂ້ານ້ອຍກໍບໍ່ຟ້າວບໍ່ຟັງດອກ ໄປນຳຂ້ານ້ອຍ. ເວົ້າຄືຫັ້ນນະ ກໍເລີຍໄປນຳກັນ. ໃນທ້າວສັກກະເນາະ ບໍ່ແມ່ນຄົນທຳມະດາ ລາວກໍເຮັດຍໍ້ຫົນທາງໄປແມ່ນບໍ່ລະ? ຍໍ້ຫົນທາງໄປ. ເຂົາກໍເລີຍມັກເອົາຄາຖາຂອງທ້າວສັກກະນີ້ ມາເຮັດເປັນຄາຖາຍໍ້ຫົນທາງ. ໄປອ່ານເດີໃນຄາຖາ 108 ຂອງອັນຕຳລາໂບລານນີ້ນະ ອາດຕະມາເຄີຍຮຽນນັ້ນນະ. ຄາຖາຍໍ້ຫົນທາງເຂົາວ່າ. ຈື່ເດີແມ່ອອນສີເດີ. ມັນຊິຍໍ້ແທ້ບໍ່ລະອາຈານ? ນີ້ ສະຫັດສະເນດໂຕ ເທວິນໂທ ເທວະລັດຊະສິລິນທະໂລ ຕັງຄະເນນະ ອາຄັນຕະວານະ ຈັກຂຸປາລະມຸປາຄະມິ. ທ້າວສັກກະເທວະລາດຜູ້ມີພະເນດພັນດວງ ຊົງໄວ້ເຊິ່ງສິລິແຫ່ງຄວາມເປັນເທວະລາດ ໄດ້ສະເດັດມາໃນຂະນະນັ້ນ ແລ້ວເຂົ້າໄປຫາພະຈັກຂຸບານ. ພໍເຂົ້າໄປຫາໂອ້ລົມກັນແລ້ວ ສະຫັດສະເນດໂຕ ເທວິນໂທ ເທວະລັດຊະສິລິນທະໂລ ສັງຄິປິຕວານະ ຕັງມັກຂັງ ຂິບປັງ ສາວັດຖິມາຄະມິ. ທ້າວສັກກະເທວະລາດຜູ້ມີດວງຕາຕັ້ງພັນ ຊົງໄວ້ເຊິ່ງສິລິແຫ່ງຄວາມເປັນເທວະລາດ ໄດ້ຍໍ້ຫົນທາງນັ້ນແລ້ວສະເດັດຮອດເມືອງສາວັດຖີຢ່າງວ່ອງໄວ. ເອົາຄຳເວົ້າຄຳນີ້ນະໄປເປັນຄາຖາດຽວນີ້ນະ. ຄວາມຈິງນະເປັນຄຳເວົ້າກ່າວກ່ຽວກັບການໄປໄວຂອງເພິ່ນ ແຕ່ມາໃຊ້ເປັນຄາຖາຍໍ້ຫົນທາງ. ສະໄໝກ່ອນຄູບາຄຳເດ້ ພີ່ນ້ອງພວກແມ່ອອກນີ້ບໍ່ຈັກ ແມ່ນບໍ່ ຄູບາຄຳນັ້ນ ທ່າດອກຄຳອະ ຍາຄູຄຳຫັ້ນນະ. ນັ້ນແຫຼະ ຍ່າງໄວໆ ຕອນອາດຕະມາຍັງນ້ອຍ ເພິ່ນລະມີລົດຖີບອັນໜຶ່ງ ອັນເພິ່ນຈູງໄປຕະຫຼອດ. ສະໄໝກ່ອນນັ້ນຍ່າງໄວຂະໜາດເລີຍ ຍ່າງບໍ່ທັນຈັກເທື່ອອາດຕະມາ. ໂອ້ ບໍ່ແມ່ນມີຄາຖາ ຄາຖາອັນຍໍ້ແຜ່ນດິນບໍ່ ເພິ່ນວ່າ. ເວົ້າໄວຍ່າງໄວເພິ່ນນີ້ນະເນາະ. ອ້າວ ກະລວບລັດຕັດຄວາມມາເນາະ ລວບລັດຕັດຄວາມມາ. ສະໄໝຕໍ່ມາເນາະ ເພິ່ນກະໄດ້ໄປຢຽບອັນແມງໄມ້ຕາຍນະ ເດີນຈົງກົມ ຢຽບແມງເມົາຕາຍ. ເຂົາກໍເລີຍເວົ້າໃຫ້ວ່າ ເພິ່ນນີ້ຂ້າສັດ ປະມານນີ້ແຫຼະເນາະ. ຄວາມຈິງແລ້ວພະອະລະຫັນນີ້ມີເຈດຕະນາຂ້າບໍ່? ບໍ່ມີເນາະ ບໍ່ມີເນາະ. ນີ້ ພະພຸດທະເຈົ້າກໍເລີຍບອກ ປາລົບເລື່ອງນັ້ນແຫຼະ ກໍມາເທດຕັດຄາຖາວ່າ ມະໂນປຸບພັງຄະມາທຳມາ ມະໂນເສດຖາມະໂນມະຍາ ມະນະສາ ເຈ ປະທຸດເຖນະ ພາສະຕິ ວາ ກະໂຣຕິ ວາ ຕະໂຕ ນັງ ທຸກຂະມັນເວຕິ ຈັກກັງ ວະ ວະຫະໂຕ ປະທັງ. ທຳທັງຫຼາຍມີໃຈເປັນຫົວໜ້າ ມີໃຈເປັນໃຫຍ່ ສຳເລັດມາຈາກໃຈ. ຖ້າບຸກຄົນມີໃຈຖືກໂທດ ຄືອະກຸສົນປະທຸສຮ້າຍແລ້ວ ຈະເວົ້າກໍຕາມ ເຮັດກໍຕາມ ເພາະການເວົ້າ ຫຼື ການເຮັດນັ້ນ ຄວາມທຸກຍ່ອມຕິດຕາມເຂົາໄປ ເໝືອນລໍ້ກຽນຕາມຮອຍຕີນຂອງງົວໂຕແກ່ແອກໄປຊັ້ນນັ້ນ. ງົວມັນແກ່ແອກກຽນ ລໍ້ກຽນກັນນຳມັນໄປຊັ້ນໃດ ຄວາມຊົ່ວທີ່ບຸກຄົນຄິດບໍ່ດີແລ້ວ ໃຈຖືກໂທດປະທຸສຮ້າຍແລ້ວນີ້ນະ ຄວາມຊົ່ວທາງວາຈາ ທາງໃຈ ທາງກາຍທັງໝົດ ກໍຍ່ອມເຮັດຄວາມທຸກໃຫ້ເກີດຂຶ້ນ, ທຸກກໍຕິດຕາມເຂົາໄປເໝືອນເງົາຕາມຕົວໄປຊັ້ນນັ້ນ. ອັນນີ້ເວົ້າເລື່ອງລາວພະຈັກກຸບານໃຫ້ຟັງໜ້ອຍໜຶ່ງ. ຢາກຈະເອົາມາປະກອບກັບຄຳວ່າອະກຸສະລາທຳມາທີ່ພວກເຮົາຈະຮຽນນີ້ເນາະ. ບົດທີ 2 ເຮົາວ່າຈັ່ງໃດ? ອະກຸສະລາທຳມາ. ອະກຸສະລາທຳມາແມ່ນຫຍັງ? ອະກຸສະລາທຳມາ ອະກຸສົນ ອະກຸສົນທຳ ອະກຸສົນລະທຳ ມີເທົ່າໃດ? ອະກຸສົນລະທຳ 12 ເຈຕະສິກ 27 12 ອະກຸສົນລະຈິດ 12 ເຈຕະສິກ 27 ນີ້ເອີ້ນວ່າອະກຸສະລາທຳມາ ອະກຸສະລາທຳມາ. ສະແດງວ່າຄັນໃຈບໍ່ດີນີ້ນະ ໃຈຖືກໂທດປະທຸສຮ້າຍນີ້ ພົ້ນຈາກ 12 ດວງນີ້ບໍ່? ບໍ່ພົ້ນຈາກ 12 ດວງນີ້. ສະແດງວ່າມັນເປັນຫຍັງນີ້? ເພິ່ນເລີຍເອີ້ນວ່າທຳມະຊາດທີ່ໃຫ້ຜົນເປັນທຸກ. ພະພຸດທະເຈົ້າກໍເລີຍບອກວ່າ ຄວາມທຸກຍ່ອມຕິດຕາມເຂົາໄປເໝືອນເງົາ ເໝືອນລໍ້ກຽນຕາມຮອຍທ້າວໂຄໂຕແກ່ກຽນໄປຊັ້ນນະ. ຟັງທັນບໍ່ ອາຈານວິດ? ມາຈຳແນກໂດຍຂັນ ອາຍະຕະນະ ທາດ ແລະ ສັດຈະ ບາດນີ້ໄດ້ຂັນສີ່ ອາຍະຕະນະສອງ ທາດສອງ ແລະ ສັດຈະສອງ. ຂັນສີ່ຄືຫຍັງແດ່? ຂັນສີ່ອະ ໂຕຈິດເປັນວິນຍານະຂັນ ອະກຸສົນຈິດທັງ 12 ດວງເປັນວິນຍານະຂັນ. ໂຕເຈຕະສິກ 27 ບາດນີ້ແບ່ງເປັນເວທະນາໜຶ່ງ ສັນຍາໜຶ່ງ ແລະ ສັງຂານອີກ 25. ເວທະນາເຈຕະສິກຈັດເປັນເວທະນາຂັນ, ສັນຍາເຈຕະສິກຈັດເປັນສັນຍາຂັນ, ເຈຕະສິກທີ່ເຫຼືອ 25 ເປັນສັງຂານລະຂັນ. ໄດ້ຂັນສີ່ເນາະ. ນາມະທຳນີ້ໄດ້ຂັນສີ່ ນາມະຂັນນີ້ ຈື່ບໍ່? ສັນຍາເຈຕະສິກກັບເວທະນາເຈຕະສິກເປັນສັນຍາຂັນ ເວທະນາຂັນ, ເຈຕະສິກທີ່ເຫຼືອ 25 ເປັນສັງຂານລະຂັນ. 27 ລົບອອກ ລົບເວທະນາໜຶ່ງ ສັນຍາໜຶ່ງ ກໍເຫຼືອ 25, 25 ຈຶ່ງເປັນສັງຂານລະຂັນ. ໄດ້ອາຍະຕະນະສອງ. ອາຍະຕະນະສອງຄືຫຍັງລະ? ອະກຸສົນຈິດ 12 ເປັນມະນາຍະຕະນະ ເພາະໂຕຈິດນີ້ນະມັນເປັນມະນາຍະຕະນະ. ເຈຕະສິກ 27 ເປັນທຳມາຍະຕະນະ ເພາະມັນເປັນອາລົມຂອງມະໂນວິນຍານ. ໄດ້ທາດສອງຄືກັນ ຄືອະກຸສົນຈິດ 12 ເປັນມະໂນວິນຍານະທາດ. ຈື່ບໍ່ ວິນຍານະທາດເຈັດນີ້? ເວົ້າແລ້ວເວົ້າອີກນີ້ແຫຼະ ເອົາພ້ອມກັນ. ຈັກຂູວິນຍານ ໂສຕະວິນຍານ ຄານະວິນຍານ ຊິວຫາວິນຍານ ກາຍະວິນຍານ ມະໂນທາດ ມະໂນວິນຍານະທາດ. ອະກຸສົນຈິດນີ້ມັນບໍ່ແມ່ນຈັກຂຸ ໂສຕະ ຄານະ ຊິວຫາ ກາຍະ, ມັນບໍ່ແມ່ນມະໂນທາດອີກ ເພາະມັນບໍ່ແມ່ນປັນຈະ ທະວາລາ ວັດຊະນະ ແລະ ສຳປະຕິສັນນະ. ມັນນອກເໜືອຈາກຫັ້ນ ມັນກໍເລີຍຊື່ວ່າມະໂນວິນຍານະທາດ ມະໂນວິນຍານະທາດນະ. ເຈຕະສິກທີ່ເຫຼືອເປັນທຳມະທາດ ເປັນທຳມະທາດ ມັນບໍ່ແມ່ນວິນຍານ ມັນກໍເລີຍເປັນທຳມະທາດ. ຜ່ານບໍ່ແມ່ມອນ? ແມ່ມອນທັນບໍ່? ສັດຈະສອງຄື ໄດ້ສັດຈະສອງຄື ອະກຸສົນລະຈິດ 12 ເຈຕະສິກ 26 ເວັ້ນໂລພະເປັນທຸກຂະສັດຈະ. ອະກຸສົນລະຈິດມີ 12 ດວງແມ່ນບໍ່? ຖືກບໍ່? ເຈຕະສິກ 27 27 ແຕ່ວ່າຕັດໂລພະອອກໜຶ່ງ ກໍເຫຼືອ 26 ເອີ້ນວ່າທຸກຂະສັດຈະ ມັນເປັນທຸກ. ສະເພາະໂຕໂລພະນີ້ນະເປັນສະມຸໄທ. ເຫັນບໍ່? ໂລພະນີ້ເປັນສະມຸໄທຍະສັດ ເປັນເຫດເກີດທຸກ. ຄວາມຈິງແລ້ວອະກຸສົນທັງໝົດເປັນເຫດເກີດທຸກ, ແຕ່ເພິ່ນໄດ້ເວົ້າເລື່ອງຂອງສັດຈະເນາະ, ເພິ່ນເວົ້າໄວ້ແລ້ວເລື່ອງອະລິຍະສັດສີ່ແມ່ນບໍ່? ເຫດເກີດທຸກຄືຕັນຫາແມ່ນບໍ່? ເພິ່ນກໍເລີຍໃຫ້ຕັ້ງແຕ່ໂຕຕັນຫາເທົ່ານັ້ນເປັນສັດຈະຂໍ້ນັ້ນ. ແຕ່ຫາກເວົ້າລວມໆ ອະກຸສົນທຸກດວງເລີຍ ສ້າງທຸກທັງນັ້ນແຫຼະ. ແຕ່ເວົ້າເລື່ອງຂອງສັດຈະ ເຮົາຕ້ອງເວົ້າເລື່ອງຂອງສັດຈະເນາະ. ໂລພະເຈຕະສິກຢ່າງດຽວເປັນສະມຸໄທ. ຈົບແລ້ວ. ມີຜູ້ໃດບໍ່ເຂົ້າໃຈບໍ່ເລື່ອງອະກຸສະລະທຳມາ? ຮະ? ຮະ? ບໍ່ເຂົ້າໃຈວ່າຈັ່ງໃດ? ເອົາ ອາຈານເວົ້າບໍ່ຄັນແມ່ອອກແພວເຂົ້າໃຈ ຊ້ຳຈົບກ່ອນແລ້ວວ່າຕິ. ແມ່ອອກແພວ ເຮົາກຳລັງເວົ້າເລື່ອງຂອງສັດຈະ. ສັດຈະມີສີ່ ທຸກ, ເຫດເກີດທຸກ, ເຫດດັບທຸກ ແລະ ທາງດັບທຸກ. ຖາມວ່າອະກຸສົນຈິດເນີ້ຍ ມັນເປັນທຸກບໍ່? ເມື່ອມັນມີສະພາບເກີດຂຶ້ນ ຕັ້ງຢູ່ ດັບໄປ ມີສະພາບທີ່ບີບຄັ້ນ ເປັນອາລົມຂອງຕັນຫາ ມັນກໍເລີຍເປັນອຸປາທານະຂັນ. ເມື່ອເປັນອຸປາທານະຂັນ ມັນກໍເລີຍຊື່ວ່າເປັນທຸກເນາະ. ແຕ່ໂຕໂລພະ ໃນໂລພະມູນລະຈິດຫັ້ນນະ ໂລພະມູນລະຈິດ ມັນມີໂລພະເປັນມູນແມ່ນບໍ່? ໂຕໂລພະໂຕນີ້ມັນເປັນຕົ້ນຕໍຂອງທຸກ ເພິ່ນເລີຍເອີ້ນມັນວ່າສະມຸໄທ ເຫດເກີດທຸກ. ແຕ່ມີນິບພານບໍ່ຢູ່ໃນອະກຸສົນ 12 ນະ? ບໍ່ມີ ມັນກໍບໍ່ໄດ້ນິໂລດ. ມັນມີມັກຂະປະຕິປະທາໃຫ້ພົ້ນທຸກບໍ່? ບໍ່ມີ. ເມື່ອບໍ່ມີມັນກະເປັນຫຍັງ? ເມື່ອບໍ່ມີ ມັນກໍບໍ່ແມ່ນນິໂລທະຄາມິນີປະຕິປະທາ ມັນບໍ່ແມ່ນມັກ ມັນຈຶ່ງບໍ່ແມ່ນມັກ ບໍ່ແມ່ນນິໂລດ ມັນກໍເລີຍໄດ້ແຄ່ທຸກກັບເຫດເກີດທຸກ. ສ່ຳນີ້ແຫຼະ ຈຸດປະສົງເພິ່ນຢາກໃຫ້ເຮົາຮູ້ນະ. ມັນມີນຳເຮົາຕະຫຼອດບໍ່ລະ ບັດນີ້ ອັນຄວາມໂລບນີ້? ໂອ້ຍ ຕອນໃດ ຕອນບໍ່ມີ ຕອນນອນຫຼັບເທົ່ານັ້ນແຫຼະເນາະ. ຈົບແລ້ວ ມາເບິ່ງອົງທຳຂອງຕະຕິຍະບົດບັດນີ້. ອັບພະຍາກະຕາທຳມາ ອັບພະຍາກະຕາທຳມາ ອັບພະຍາກະຕາທຳມາຄືຫຍັງ? ອັບພະຍາກະຕາ ທຳທີ່ບໍ່ແມ່ນທັງບຸນ ບໍ່ແມ່ນທັງບາບ. ຄັນເວົ້າເລື່ອງນາມະທຳ ເວົ້າເລື່ອງຈິດ ມັນກໍຕ້ອງເປັນວິບາກຈິດ ກິລິຍາຈິດ ຮູບ ນິບພານ ແມ່ນບໍ່? ຮູບ ແລະ ນິບພານ. ວິບາກຈິດ 36 ກິລິຍາຈິດ 20 ເຈຕະສິກ 38 ຮູບ 28 ແລະ ນິບພານ. ຫ້າປະການນີ້ເອີ້ນວ່າອັບພະຍາກະຕາທຳມາ. ອັບພະຍາກະຕະທຳ. ວິບາກຈິດ 36 ມີຫຍັງແດ່? ໄລ່ເບິ່ງດູ. ເອົາ ເບິ່ງກະດານດູ ໄລ່ເບິ່ງດູ. ຮະ? ອະເຫຕຸກະວິບາກມີເທົ່າໃດ? 15. ມະຫາວິບາກ ແປດ ມະຫະຄະຕະວິບາກ ເກົ້າ ໂລກຸດຕະລະວິບາກ ສີ່ ໂລກຸດຕະລະວິບາກຄືຜົນນັ້ນແຫຼະ ຜົນລະຈິດນີ້ ເອີ້ນວ່າໂລກຸດຕະລະວິບາກເນາະ. 15 ບວກແປດເປັນ 23. 23 ບວກຫ້າເປັນ 28 28 ບວກສີ່ເປັນ 32 ບວກສີ່ເປັນ ວິບາກຈິດ 36 ບໍ່ແມ່ນທັງບຸນ ບໍ່ແມ່ນທັງບາບເພິ່ນນີ້ ເພາະເປັນຜົນຂອງບຸນຂອງບາບ. ກິລິຍາອີກ 20 ມີຫຍັງແດ່? ກິລິຍາອີກ 20 ຮະ? ອະເຫຕຸກະກິລິຍາ ສາມ ມະຫາກິລິຍາ ແປດ ເປັນ 11 ຮູປາວະຈອນກິລິຍາ ຫ້າ ເປັນ ຫົກ ອະຮູປາວະຈອນກິລິຍາ ສີ່ ເປັນ 20 ດວງນີ້. ແລະ ຖາມວ່າ 20 ດວງນີ້ນີ້ນະ ແມ່ນເຈຕະສິກໃດແດ່ເກີດຂຶ້ນ? ກະຕັດອະກຸສົນອອກໄປ ມັນກະມີແຕ່ອາຍັດສະມະນາ 13 ໂສພະນະ 25 13 ບວກ 25 ກໍເລີຍກາຍເປັນ 38 ເພິ່ນເລີຍບອກວ່າເຈຕະສິກ 38. ຮູບນີ້ເປັນບຸນຫຼືເປັນບາບ? ຮູບນີ້ ເອົາຄັກໆເດ້ ແມ່ອອກນາງ ເຄີຍໃຫ້ທານບໍ່? ເອົາຫຍັງໃຫ້ທານ? ເອົາຈັບ ໃຊ້ມືຈັບບໍ່? ໃຊ້ມືຈັບອາຫານ ໃສ່ມືນີ້ເປັນຮູບຫຼືເປັນນາມ? ມືນີ້ ຕົກລົງມືເປັນບຸນຫຼືເປັນບາບບາດນີ້? ນັ້ນ ເພິ່ນບອກວ່າມືເປັນບຸນ. ຕົງກັນຂ້າມບາດນີ້ ແມ່ອອກຈັບມີດມາໄປແທງຄໍເປັດ ມືເປັນບຸນຫຼືເປັນບາບ? ມືນີ້ບໍ່ແມ່ນທັງບຸນ ບໍ່ແມ່ນທັງບາບ ໃຈເພິ່ນເປັນບາບ. ເຮົາຈະບອກວ່າມືເປັນບຸນເປັນບາບເດ້. ເອົາ ສົມມຸດວ່າຫຼົງໄປດ່າເຂົາ ເປັນບຸນຫຼືເປັນບາບ? ຄຳເວົ້ານີ້ເປັນບາບບໍ່? ໃຈເປັນບາບ ຄຳເວົ້ານີ້ສຽງບໍ່ເປັນບາບ. ເອົາ ໄປຊວນໝູ່ໄປໃຫ້ທານເທາະ ໄປຟັງທຳເທາະ ຫຼືເວົ້າທຳມະໃຫ້ໝູ່ຟັງ ເປັນບຸນຫຼືເປັນບາບ? ສຽງເປັນບຸນຫຼືວ່າໃຈເປັນບຸນ? ສະແດງສຽງເປັນຮູບ ຮູບຈຶ່ງບໍ່ແມ່ນທັງບຸນ ບໍ່ແມ່ນທັງບາບ. ທີ່ບໍ່ແມ່ນທັງບຸນ ບໍ່ແມ່ນທັງບາບນີ້ ເລີຍຖືກເອີ້ນວ່າອັບພະຍາກະຕາທຳມາ. ນິບພານເປັນບຸນຫຼືເປັນບາບ? ນິບພານເນີ້ຍ ຮະ? ບໍ່ແມ່ນທັງບຸນ ບໍ່ແມ່ນທັງບາບ ກໍເລີຍເອີ້ນວ່າອັບພະຍາກະຕາທຳມາ. ເຮົາຈະມາສົງເຄາະພວກນີ້ບາດນີ້ ຈະມາສົງເຄາະພວກນີ້ ເປັນຂັນຫ້າ ອາຍະຕະນະ 12 ທາດ 18 ແລະ ສັດຈະສອງ ມັນຈະໄດ້ເທົ່າໃດ? ເພິ່ນເລີຍບອກວ່າທັງໝົດນີ້ໄດ້ຂັນຫ້າ ໄດ້ຄົບເລີຍເພິ່ນນີ້ ອາຍະຕະນະ 12 ທາດ 18 ແຕ່ສັດຈະສອງ. ເອົາມາເບິ່ງດູ ຮູບ 28 ນັ້ນນະ ກະເປັນຮູບຂັນ ຮ່າງກາຍທັງເບິດນີ້ເປັນຮູບຂັນ ຖືກບໍ່? ເວທະນາເຈຕະສິກເປັນເວທະນາຂັນ ສັນຍາເຈຕະສິກເປັນສັນຍາຂັນ. 38 ລົບອອກສອງແລ້ວເຫຼືອເທົ່າໃດ? ເຈຕະສິກນີ້ ເຈຕະສິກ 36 ເປັນສັງຂາລະຂັນ. ສ່ວນວິບາກຈິດ 36 ກິລິຍາຈິດ 20 ເປັນວິນຍານະຂັນ. ສະຫຼຸບແລ້ວຄື ອັບພະຍາກະຕາທຳມານີ້ໄດ້ຂັນຫ້າ ໄດ້ຂັນຫ້າ ທັນບໍ່? ອາຍະຕະນະມີ 12 ມີຫຍັງແດ່? ຕາ ຫູ ດັງ ລີ້ນ ກາຍ ໃຈ ຮູບ ສຽງ ກິ່ນ ລົດ ສຳຜັດ ທຳມາລົມ ນີ້ເອີ້ນວ່າອາຍະຕະນະ 12 ໄດ້ໝົດເລີຍເພິ່ນວ່າ ໄດ້ໝົດເລີຍແນວໃດລະ? ໃນບັນດາຮູບ ຈັກຂຸປະສາດກໍເປັນຈັກຂາວາຍະຕະນະ, ໂສຕາປະສາດກໍເປັນໂສຕາຍະຕະນະ, ຄານະປະສາດກໍເປັນຄານາຍະຕະນະ, ຊິວຫາປະສາດກໍເປັນຊິວຫາຍະຕະນະ, ກາຍະປະສາດກໍເປັນກາຍາຍະຕະນະ, ຮູບກໍເປັນຮູປາຍະຕະນະ, ສຽງກໍເປັນສັດທາຍະຕະນະ, ກິ່ນກໍເປັນຄັນທາຍະຕະນະ, ລົດຊາດກໍເປັນລະສາຍະຕະນະ, ເຢັນຮ້ອນອ່ອນແຂງ ໂຜດຖະພາລົມກໍເປັນໂຜດຖະພາຍະຕະນະ. ນີ້ ສະແດງວ່າໄດ້ເທົ່າໃດແລ້ວນະ? 10 ແລ້ວ. ຂະໜາດຮູບຍັງໄດ້ອາຍະຕະນະ 10 ແລ້ວ ແມ່ນບໍ່? ວິບາກຈິດ 36 ກິລິຍາອີກ 20 ເປັນມະນາຍະຕະນະ ເພາະມັນເປັນໃຈເນາະ. ສ່ວນເຈຕະສິກ 38 ສຸຂຸມມະຮູບ 16 ນິບພານເປັນທຳມາຍະຕະນະ. ອາຍະຕະນະກໍຄົບເລີຍ. ອາຈານແກ່ນ ຄົບບໍ່ອາຈານແກ່ນ? ອາຍະຕະນະສົມບູນບໍ່? ສົມບູນເນາະ. ແຕ່ຕອນຫຼັບຕາບໍ່ຮູ້ຫຍັງເລີຍແມ່ນບໍ່? ຈັກຂຸປະສາດມີເດ້ເນາະ ແມ່ນບໍ່? ແຕ່ຈັກຂຸວິນຍານບໍ່ເກີດຂຶ້ນຊື່ໆ ແມ່ນບໍ່? ເອົາມາເບິ່ງທາດບາດນີ້ອາຈານແກ່ນ ທາດ 18 ໄລ່ເບິ່ງດູ. ຈັກຂຸ ຮູບ ຈັກຂຸ ເອົາຈັກຂຸທາດຊະ ຈັກຂຸທາດ ຮູປະທາດ ຈັກຂຸວິນຍານະທາດ ໂສຕະທາດ ສັດທະທາດ ໂສຕະວິນຍານະທາດ ຄານະທາດ ຄັນທະທາດ ຄານະວິນຍານະທາດ ຊິວຫາທາດ ລະສະທາດ ຊິວຫາວິນຍານະທາດ ກາຍະທາດ ໂຜດຖະພະທາດ ກາຍະວິນຍານະທາດ ມະໂນທາດ ທຳມະທາດ ມະໂນວິນຍານະທາດ. ໃນບັນດາຮູບ 28 ເພິ່ນວ່າ ຈັກຂຸປະສາດກໍເປັນຈັກຂຸທາດ, ໂສຕະປະສາດກໍໂສຕະທາດ, ຄານະປະສາດກໍຄານະທາດ, ຊິວຫາປະສາດ ຊິວຫາທາດ, ກາຍະປະສາດກໍເປັນກາຍະທາດ, ຮູບກໍເປັນຮູປະທາດ, ສຽງກໍເປັນສັດທະທາດ, ກິ່ນກໍເປັນຄັນທະທາດ, ລົດຊາດກໍເປັນລະສະທາດ, ປະຖະວີ ອາໂປ ເຕໂຊ ເອີ້ນວ່າໂຜດຖະພາລົມນີ້ກໍເປັນໂຜດຖະພະທາດ. ຈັກຂຸວິນຍານສອງດວງເປັນຈັກຂຸວິນຍານະທາດ, ໂສຕະວິນຍານສອງດວງເປັນໂສຕະວິນຍານະທາດ, ຄານະວິນຍານສອງດວງເປັນຄານະວິນຍານະທາດ, ຊິວຫາວິນຍານສອງດວງເປັນຊິວຫາວິນຍານະທາດ, ກາຍະວິນຍານສອງດວງເປັນກາຍະວິນຍານະທາດ, ປັນຈະທະວາລາວັດຊະນະຈິດໜຶ່ງ ສຳປະຕິສັນນະຈິດສອງ ລວມເປັນສາມ ນີ້ເອີ້ນວ່າມະໂນທາດ. ວິພາກຈິດທີ່ເຫຼືອ 24 ເຫຼືອ 24 ຫຍັງລະ? ຫັກອອກ 12 ຫັກອອກ 12 ຄືຕົວໃດ? ຫັກອອກທະວິປັນຈະວິນຍານ 10 ສຳປະຕິສັນນະສອງ ກິລິຍາຈິດ 19 ຫັກອອກຕົວໃດ? ຫັກເອົາປັນຈະທະວາລາວັດຊະນະອອກ ເປັນມະໂນວິນຍານະທາດ ເປັນມະໂນວິນຍານ. ທັນບໍ່ແມ່ມອນ? ທັນເນາະ. ຢ່າລືມເດ້ວ່າພວກເຮົາກຳລັງຮຽນແຍກທາດແລ້ວເດ້ນີ້ເດ້ ແຍກທາດ ແຍກຂັນ ແຍກສັດຈະແລ້ວເດ້ເນາະ ແຍກສັດຈະແລ້ວ. ອ້າວ ໄດ້ສັດຈະສອງແມ່ອອກນົກ. ສັດຈະສອງຄືຫຍັງແດ່? ສັດຈະສອງນີ້ ເອົາ ສັດຈະສີ່ມີຫຍັງແດ່? ທຸກ ເຫດເກີດທຸກ ເຫດດັບທຸກ ທາງດັບທຸກ. ຂັນຫ້າ ມັນຕ້ອງເປັນສຸກຫຼືເປັນທຸກ? ເປັນທຸກ. ສະແດງວ່າໂລກິຍະວິບາກ 32 ວິບາກຈິດທັງໝົດ ເວັ້ນແຕ່ຜົນລະຈິດສີ່ດວງ ເອີ້ນວ່າໂລກິຍະວິບາກ 32 ກິລິຍາຈິດ 20 ເຈຕະສິກ 35 ເວັ້ນວິລະຕິ. ເປັນຫຍັງຈຶ່ງເວັ້ນວິລະຕິ? ເພາະວິລະຕິບໍ່ເກີດຂຶ້ນນຳຊາດວິບາກ ແລະ ກິລິຍາ ມັນຈະເກີດຂຶ້ນກຸສົນເທົ່ານັ້ນ ແລະ ກໍເປັນກຸສົນປະເພດມະຫາກຸສົນ ແລະ ມັກຂະກຸສົນເທົ່ານັ້ນ. ອັນນີ້ບໍ່ເອົາ. 38 ລົບ 3 ເຫຼືອ 35 ຮູບອີກ 28 ຈັດເປັນທຸກຂະສັດຈະ ເປັນທຸກ. ໂລກິຍະຈິດ. ສ່ວນນິບພານເປັນຫຍັງ? ນິບພານເປັນນິໂລດ ເປັນນິໂລທະສັດຈະ. ຜົນລະຈິດຕຸບາດ 37 ເປັນສັດຈະວິມຸດ. ຜົນລະຈິດສີ່ດວງຫັ້ນນະ ມັນມີເຈຕະສິກເທົ່າໃດ? 36 36 ບວກຈິດໜຶ່ງເປັນເທົ່າໃດ? 37 ຈິດຕຸບາດ 37 ນີ້ເປັນສັດຈະວິມຸດ. ບໍ່ເປັນທັງທຸກ ບໍ່ເປັນທັງເຫດເກີດທຸກ ບໍ່ເປັນທັງເຫດດັບທຸກ ບໍ່ເປັນທັງທາງໄປສູ່ຄວາມດັບທຸກ. ເຄີຍໄດ້ຍິນບໍ່ ບອກວ່າອະລິຍະຜົນອັນປະກອບດ້ວຍອົງແປດ ເປັນໄປເພື່ອຄວາມດັບທຸກ ມີບໍ່? ບໍ່ມີ. ມີແຕ່ອະລິຍະມັກອັນປະກອບດ້ວຍອົງແປດ ຈັ່ງເປັນໄປເພື່ອຄວາມດັບທຸກຫັ້ນນະ. ອະລິຍະຜົນອັນປະກອບດ້ວຍອົງແປດບໍ່ມີ ເພາະມັນເປັນຜົນແລ້ວ ຜົນຂອງການລະກິເລດ. ທັນບໍ່ນີ້? ຖາມກ່ອນ ພະຈັກຂຸບານເມື່ອກີ້ນີ້ ຕາບອດຍ້ອນຫຍັງ? ຕາບອດຍ້ອນຫຍັງ? ຍ້ອນບຸນຫຼືຍ້ອນບາບ? ຍ້ອນບຸນຫຼືຍ້ອນບາບ? ຕອນນັ້ນເພິ່ນມີບຸນຫຼືເພິ່ນມີບາບ? ບໍ່ມີທັງບຸນ ບໍ່ມີທັງບາບ ອັບພະຍາກະຕະທຳ ແມ່ນບໍ່? ຕອນຕາເພິ່ນແຕກຫັ້ນນະ ອັບພະຍາກະຕະທຳ ເປັນຜົນຂອງບຸນ ຜົນຂອງບາບພຸ້ນ ແມ່ນບໍ່? ຜົນຂອງບຸນໂດຍຕົງ ຜົນຂອງບາບໂດຍຕົງກໍຄື ຈັກຂຸວິນຍານທີ່ບໍ່ດີມາເຫັນຮູບທີ່ບໍ່ດີເປັນຕົ້ນ ແລະ ກາຍປະສາດທີ່ຕ້ອງມາຮັບຮູ້ຄວາມເຈັບປວດທີ່ຕາແຕກ ແມ່ນບໍ່? ກາຍປະສາດມາກະທົບ ແລ້ວກາຍວິນຍານມາຮັບຮູ້. ກາຍວິນຍານນີ້ເປັນຫຍັງ? ເປັນອັບພະຍາກະຕະທຳບໍ່? ເປັນຊາດວິບາກບໍ່ ກາຍວິນຍານ? ຢ່າເຮັດອັນທ່າຫຼັບຕາແມ. ກາຍວິນຍານ ອ້າວ ມັນກໍເປັນວິບາກຈິດ. ເມື່ອເປັນວິບາກຈິດກໍເອີ້ນວ່າອັບພະຍາກະຕາທຳມາ ແມ່ນບໍ່? ໂລກນີ້ນະ ມັນເປັນຮູບທີ່ເກີດຈາກຫຍັງ? ໂລກຂອງເຮົາ ຮູບເກີດຈາກກຳເນາະ ສະແດງວ່າມັນເປັນຜົນຂອງກຳນັ້ນ ເປັນອັບພະຍາກະຕະທຳ. ສະແດງວ່າຈັກຂຸວິນຍານຂອງເຮົາເປັນ ຈະລົງໃນສັດຈະໃດ? ທຸກຂະສັດຈະ. ໄອ້ຕາເຮົາທີ່ແຕກຈະລົງໃນສັດຈະໃດ? ໃນ ອ້າວ ຮູບນີ້ມັນກໍເປັນທຸກຂະສັດຈະຕົວະ ຮູບ ທຸກ. ຈົບແລ້ວ ມີຜູ້ໃດສົງໄສຫຍັງບໍ່? ຮະ? ຕິກະນີ້ຊື່ວ່າອາທິລັດຖະນາມ ເພາະອາໄສຄຳວ່າກຸສົນເປັນບົດແລກ ເລີຍຕັ້ງຊື່ວ່າກຸສະລະຕິກະ. ອັນນີ້ບໍ່ຕ້ອງອີ່ຫຍັງຫຼາຍກໍໄດ້ ບໍ່ໃສ່ໃຈຫຼາຍກໍບໍ່ເປັນຫຍັງໂຕນີ້. ແມ່ໝອນທັນບໍ່ນີ້? ແມ່ໝອນທັນ. ທັນແບບໃດ? ທັນແບບໄປພູເຂົາຄວາຍແມ່ນບໍ່? ໄປພູເຂົາຄວາຍ ໄປຖ້າກັນແລ້ວຖ້າກັນອີກ. ທັນແບບພູເຂົາຄວາຍ ມືດຕຶບ ບໍ່ຮູ້ທາງເນາະ ແມ່ນບໍ່ເນາະ? ບໍ່ໄດ້ໄປປີນີ້. ມີຜູ້ໃດສົງໄສຫຍັງບໍ່ນີ້ ໃນຈິກກະແລກ? ແມ່ອອກແກ້ວ ສົງໄສຫຍັງບໍ່? ຍິ້ມຢ່າງດຽວ ແມ່ອອກແກ້ວ ວ່າ ອໍ ທີ່ພະຈັກກຸບານບອກວ່າ ບໍ່ແມ່ນເພິ່ນບໍ່ຮຽນທຳ, ເພິ່ນບອກວ່າເພິ່ນບໍ່ມີຄວາມສາມາດໃນການຈະໄປຮຽນປະລິຍັດຫຼາຍໆ, ເພິ່ນຈະຮຽນໃນສ່ວນທີ່ປະຕິບັດ, ກໍເອີ້ນວ່າປະລິຍັດຄືເກົ່າເດ້. ແຕ່ວ່າປະລິຍັດເພື່ອປະລິຍັດຕ່າງຫາກ, ປະລິຍັດເພື່ອປະຕິບັດຕ່າງຫາກ. ປະລິຍັດເພື່ອປະລິຍັດກໍຄືຮຽນເພື່ອທີ່ຈະຊົງຈຳ ແລະ ບອກຕໍ່ໄດ້. ປະລິຍັດເພື່ອປະຕິບັດກໍຄືນີ້ແຫຼະ, ຮຽນເລື່ອງລາວກ່ຽວກັບການປະຕິບັດໂດຍຕົງ. ເພິ່ນກໍໄປຮຽນກຳມະຖານທີ່ເໝາະກັບອັດທະຍາໄສເພິ່ນ ວ່າສະມະຖະເປັນແບບໃດ, ວິປັດສະນາເປັນແບບໃດ. ເພິ່ນມັກວິປັດສະນາ, ເພິ່ນກໍເລີຍໄປຮຽນວິປັດສະນາ ໃຫ້ຮູ້ວິທີການຈະເລີນວິປັດສະນາ ແລະ ບັນລຸທຳໄດ້. ເອົາ ຄັນບໍ່ຮູ້ລະຊິປະຕິບັດຖືກອະ? ມັນກໍຕ້ອງຮູ້ແຫຼະ, ກໍຕ້ອງຢູ່ກັບຄູບາອາຈານ. ຄັນຜູ້ທີ່ບໍ່ຮູ້ ກໍຕ້ອງຢູ່ກັບຄູບາອາຈານ, ຄູບາອາຈານໄດ້ແນະນຳ. ບໍ່ຮູ້ມັນກໍປະຕິບັດບໍ່ຖືກເດ້ຍາດໂຍມ. ປະຕິ ປະຕິ ແປວ່າດຳເນີນໄປ. ດຳເນີນໄປແບບໃດລະ? ດຳເນີນໄປໃນທາງທີ່ຖືກຕ້ອງ ຈຶ່ງຄ່ອຍບັນລຸທຳໄດ້. ທັນບໍ່? ໂອ້ຍ ມັນສາມຫາວແລ້ວເດນີ້ນະ. ບໍ່ມີຜູ້ໃດສົງໄສຫຍັງແລ້ວເນາະ. ໄປຕໍ່ເນາະ. ອ້າວ ໄປຕໍ່ໂຕໃໝ່ບາດນີ້. ຕິກະທີສອງ ເວທະນາຕິກະ. ພ້ອມກັນດູ. ສຸຂາຍະ ເວທະນາຍະ ສຳປະຍຸດຕາທຳມາ, ທຸກຂາຍະ ເວທະນາຍະ ສຳປະຍຸດຕາທຳມາ, ອະທຸກຂະມະສຸຂາຍະ ເວທະນາຍະ ສຳປະຍຸດຕາທຳມາ. ສຸຂາຍະ ເວທະນາຍະ ສຳປະຍຸດຕາທຳມາ, ທຳທັງຫຼາຍອັນສຳປະຍຸດກັບດ້ວຍເວທະນາອັນເປັນສຸກມີຢູ່. ທຸກຂາຍະ ເວທະນາຍະ ສຳປະຍຸດຕາທຳມາ, ສະພາວະທຳທັງຫຼາຍທີ່ສຳປະຍຸດກັບດ້ວຍທຸກຂະເວທະນາມີຢູ່. ອະທຸກຂະມະສຸຂາ ເວທະນາຍະ ສຳປະຍຸດຕາທຳມາ, ທຳທັງຫຼາຍທີ່ສຳປະຍຸດກັບດ້ວຍເວທະນາທີ່ບໍ່ສຸກບໍ່ທຸກ ຄືອຸເບກຂາກໍມີຢູ່. ໃຫ້ຈື່ແບບນີ້ເດີ, ຄັນມັນສຳປະຍຸດກັບເວທະນາ ສະແດງວ່າມັນບໍ່ເອົາເວທະນາ. ສົມມຸດວ່າ ພວກນັ້ນນະ ພວກມາກັບແມ່ເພັງຫັ້ນນະ ແມ່ນແມ່ເພັງບໍ່? ພວກມາກັບແມ່ເພັງ. ອັນນີ້ຄືກັນ, ສຳປະຍຸດກັບເວທະນາ ກະບໍ່ເອົາເວທະນາ. ເພາະເພິ່ນວ່າທຳທີ່ສຳປະຍຸດກັບເວທະນາເນາະ. ອົງທຳທີໜຶ່ງບາດນີ້ ໂອ້ຍ ສຸກເອີຍ ເຫັນບໍ່ນີ້? ເຄາະເຂົ້າກັນເປັນສຸຂະ. ສຸຂະສະຫະຄະຕະຈິດ ໝາຍເຖິງຈິດທີ່ສະຫໍລະຄົດດ້ວຍສຸກນີ້ນະ ມີຢູ່ 63 ດວງ, ເຈຕະສິກທີ່ປະກອບອີກ 46 ດວງ. ແມ່ພົມ ເວທະນາທີ່ເປັນໂສມະນັດມີຈັກດວງ? 62. ນີ້ເພິ່ນຄືວ່າ 63. ລວມກັບກາຍວິນຍານ ຜົນຂອງກຸສົນ ເອີ້ນວ່າສຸກ. ກໍເລີຍເປັນ 63. ບໍ່ແມ່ນບວກກັບຈິດ, ບວກກັບກາຍະວິນຍານ. ຍານຫັ້ນ ກາຍະວິນຍານກັບຈິດ. ຈິດທີ່ເປັນໂສມະນັດ 62 ຈິດທີ່ເປັນສຸກໜຶ່ງ ກໍເລີຍເອີ້ນ 63. ເພິ່ນໃຊ້ຄຳວ່າສຸກ ເພາະເພິ່ນບໍ່ໄດ້ມີການຈຳແນກວ່າໂສມະນັດວ່າອີ່ຫຍັງ. ດຽວນີ້ເພິ່ນກຳລັງເວົ້າເລື່ອງຂອງສຸກ ກໍຕ້ອງເອົາເປັນສຸກທັງກາຍ ສຸກໃຈນຳລວມກັນເນາະ. ເຈຕະສິກທີ່ປະກອບ 46 ດວງ 46 ດວງເວັ້ນຫຍັງ? ເວັ້ນເວທະນານຳ ເວັ້ນເວທະນານຳ. ເພາະໂທຈະຕຸກະກໍບໍ່ມີຢູ່ແລ້ວແມ່ນບໍ່? ແມ່ນຫຼືບໍ່ແມ່ນ? ໂທຈະຕຸກະກໍບໍ່ມີເນາະ. ມາເບິ່ງເນາະ ທຳເຫຼົ່ານີ້ເມື່ອຈຳແນກໂດຍຂັນ ອາຍະຕະນະ ທາດ ແລະ ສັດຈະແລ້ວ ຈະໄດ້ຂັນສາມ ອາຍະຕະນະສອງ ທາດສາມ ແລະ ສັດຈະສາມ. ເອົ້າ ມັນຄືບໍ່ໄດ້ຂັນສີ່ ພໍ່ນົງຄັນ? ເພາະບໍ່ເອົາເວທະນາ ກໍຈັ່ງວ່າ ມັນກໍເລີຍຕ້ອງຕັດເວທະນາ ມັນກໍບໍ່ໄດ້ເວທະນາຂັນແລ້ວ ແມ່ນບໍ່? ໃນຈິດ 62 63 ດວງ ມາໄລ່ເບິ່ງດູ ໄລ່ໂສມະນັດກ່ອນ ໂລພະໂສມະນັດຈັກດວງ? ສີ່ດວງ. ອຸເບກຂາສັນຕິລະນະ ບໍ່ໄດ້ເອົາ ໂສມະນັດສັນຕິລະນະໜຶ່ງ ຫະສິຕຸປະທະໜຶ່ງ ເປັນຫົກ ມະຫາກຸສົນສີ່ ມະຫາວິບາກສີ່ ມະຫາກິລິຍາສີ່ ລວມເປັນ 12 12 ບວກ 6 ເປັນ 18. ປະຖົມມະຊານ 11 ທຸຕິຍະຊານ 11 ຕະຕິຍະຊານ 11 ຈະຕຸດຖະຊານ 11 44 ບວກ 18 ເປັນ 62 62 ບວກກຸສົນວິບາກທີ່ເປັນກາຍວິນຍານອີກໜຶ່ງ ເປັນ 63. ຈິດ 63. ເຈຕະສິກເດ້ ເຈຕະສິກນີ້ນະ 46 ເພິ່ນວ່າ ເວັ້ນຫຍັງ? ເວັ້ນເວທະນາໜຶ່ງ ເວັ້ນໂທຈະຕຸກະສີ່ ເວັ້ນວິຈິກິດສາອີກໜຶ່ງ. ເປັນຫຍັງຈັ່ງເວັ້ນວິຈິກິດສາ? ເພາະວິຈິກິດສາເກີດກັບຈິດທີ່ເປັນອຸເບກຂາເທົ່ານັ້ນ. 52 ເອົາອອກ 6 ເຫຼືອ 52 ລົບ 6 ເຫຼືອ ຢ່າຫາຍໃຈໃຫຍ່ແມ້ ນີ້ກໍ 52 ລົບ 6 ກໍເລີຍຫາຍໃຈໃຫຍ່ໃສ່ກັນ ມັນບໍ່ໄດ້ຕິແນວເນີ້ຍ ຊິໄດ້ຮຽນອະນຸບານໃໝ່ໄດ້ບໍ່ເຂົ້າກັນແບບນີ້. 52 ລົບ 6 ກໍເຫຼືອ 46. ເພິ່ນກໍໄດ້ບອກວ່າຈິດ 63 ນີ້ ແລະ ເຈຕະສິກ 46 ນີ້ ເມື່ອມັນເວັ້ນເວທະນາ ມັນກໍຍັງເຫຼືອແຕ່ສັນຍາຂັນ ສັງຂານລະຂັນ ເຈຕະສິກນີ້ແມ່ນບໍ່? ແລ້ວກໍຈິດ 63 ກໍເປັນວິນຍານະຂັນ ກໍເລີຍໄດ້ແຕ່ຂັນສາມ. ເພິ່ນເລີຍອະທິບາຍວ່າ ໃນບັນດາຂັນເຫຼົ່ານັ້ນນະ ສັນຍາເຈຕະສິກເປັນສັນຍາຂັນ ເຈຕະສິກທີ່ເຫຼືອ 45 ເປັນສັງຂາລະຂັນ ສຸຂະສະຫະຄະຕາຈິດ ຈິດທີ່ສະຫະລະຄົດດ້ວຍສຸກທັງໝົດ 63 ເປັນວິນຍານະຂັນ. ງ່າຍບໍ່ອັນນີ້? ງ່າຍບໍ່? ນິງ ງ່າຍບໍ່ນິງ? ງ່າຍຢູ່. ເອົາ ອາຍະຕະນະໄດ້ສອງບໍ່ເນີ້ຍ? ໄດ້ສອງແນວໃດລະ? ສຸຂະສະຫະຄະຕາຈິດ ຄືຈິດທັງ 63 ດວງທີ່ສະຫະລະຄົດດ້ວຍໂສມະນັດນີ້ນະ ແລະ ສຸກນີ້ນະ ເປັນມະນາຍະຕະນະ ເປັນມະນາຍະຕະນະ. ເຈຕະສິກ 46 ເປັນທຳມາຍະຕະນະ ເພາະເຈຕະສິກນີ້ຕ້ອງເປັນທຳມາຍະຕະນະຢ່າງດຽວເລີຍເນາະ ເປັນທຳມາຍະຕະນະຢ່າງດຽວ. ທັນບໍ່ ພໍ່ໜຸ່ມຄັນ? ທາດ ໄດ້ທາດສາມບາດນີ້ ທາດສາມຄືຫຍັງແດ່ລະ? ສຸຂະສະຫະຄະຕະຈິດ ກາຍະວິນຍານນີ້ນະ ເປັນກາຍະວິນຍານະທາດ. ເອົາ ມັນຄືບໍ່ສອງກາຍະວິນຍານນະ ພໍ່ໜຸ່ມຄັນ? ເພາະເວົ້າເລື່ອງສຸກ ມັນ ກາຍະວິນຍານມີສອງດວງກໍຈິງ ແຕ່ດວງໜຶ່ງເປັນທຸກ ດວງໜຶ່ງເປັນສຸກ. ເພິ່ນກຳລັງເວົ້າເລື່ອງສຸກຢູ່ ເພິ່ນກໍເລີຍບອກວ່າ ກາຍະວິນຍານສະຫະລະຄົດດ້ວຍສຸກໜຶ່ງ ເປັນກາຍະວິນຍານະທາດ. ຈິດທີ່ສະຫະລະຄົດດ້ວຍ ໂສມະນັດທີ່ເຫຼືອ 62 ເປັນມະໂນວິນຍານະທາດ. ສ່ວນເຈຕະສິກ 46 ເປັນທຳມະທາດ. ແມ່ໝອນ ເຈຕະສິກ 46 ນີ້ເວັ້ນຫຍັງແດ່? ເວັ້ນຫຍັງ? ເວັ້ນເວທະນາ ເວັ້ນ ຮະ? ໂທຈະຕຸກະສີ່ ເປັນເທົ່າໃດ? ຫ້າ ວິຈິກິດສາໜຶ່ງ. ຢ່າລືມເດ້ ຫາກໍເວົ້າຈົບແລ້ວລືມປະກັນບໍ່ໄດ້ເດ້. ອ້າວ ໄປສັດຈະ ບັດນີ້ໄປສັດຈະ. ສັດຈະຈັກບາດດູ? ສັດຈະມີເທົ່າໃດ? ສັດຈະນີ້ນະ ສັດຈະສີ່ ທຸກ ເຫດເກີດທຸກ ເຫດດັບທຸກ ແລະ ທາງໄປສູ່ຄວາມດັບທຸກ. ແຕ່ວ່າສຸຂະສະຫະຄະຕະຈິດນີ້ນະ ມັນໄດ້ແຄ່ສັດຈະສາມ ມັນໄດ້ແຄ່ສັດຈະສາມ. ເອົາ ສັດຈະສາມມີຫຍັງແດ່? ໂລກິຍະສຸຂະສະຫະຄະຕະຈິດ 31 ຈິດທີ່ສະຫະລະຄົດດ້ວຍໂສມະນັດເນີ້ຍ ທີ່ເປັນໂລກິຍະ 31 ເນາະ ທີ່ເປັນໂລກຸດຕະລະ ໃຊ່ ເປັນໂລກຸດຕະລະນີ້ ເທົ່າໃດນີ້? ສາມແປດ ສາມແປດ 24. ເພິ່ນຈະເວົ້າຕັ້ງແຕ່ພວກນີ້ບັດນີ້ ເພາະພວກນີ້ນີ້ມັນເປັນຫຍັງ? ເປັນ ຮະ? ເປັນໂລກິຍະ ມັນກໍຕ້ອງເປັນທຸກຂະສັດ ທຸກຂະສັດຈະ. ເຈຕະສິກກໍເປັນທຸກຂະສັດຈະ ແຕ່ຕ້ອງເວັ້ນຫຍັງ? ເຈຕະສິກນີ້ ເວັ້ນໂລພະ ເພາະໂລພະບໍ່ແມ່ນທຸກ ໂລພະເປັນຫຍັງ? ສະມຸໄທ. ໂລພະເປັນສະມຸໄທ ເປັນເຫດເກີດທຸກເນາະ. ອົງມັກແປດ ຫຼື ເຈັດ ໃນມັກຂະສະຫະຄະຕະຈິດ 16 ເປັນມັກຂະສັດຈະ. ນິງ ມັກຂະຈິດມີທັງໝົດຈັກດວງ? ມັກຂະຈິດ 27 ດວງ. ນີ້ເຫັນບໍ່? ມັກຂະຈິດກໍມີແຕ່ 20 ດວງ ສີ່ ຫຼື 20 ເທົ່ານັ້ນແຫຼະ ບໍ່ຮອດດອກ 27 ນັ້ນນະ. ແຕ່ເປັນຫຍັງເພິ່ນໄລ່ 16 ດວງແມ່ເພັງ? ແມ່ອອກສີໄວ ສະໜັບສະໜູນແມ່ເພັງເດີ້. ເພາະປັນຈະມະຊານມັນບໍ່ແມ່ນສຸກ ບໍ່ແມ່ນໂສມະນັດ ມັນເປັນອຸເບກຂາ. ເພິ່ນເລີຍຕັດປັນຈະມະຊານສີ່ 20 ລົບສີ່ ເຫຼືອເທົ່າໃດ? 16. ເພິ່ນເລີຍບອກວ່າອົງມັກໃນມັກຂະຈິດ 16 ນີ້ເປັນມັກຂະສັດຈະ. ມັກຂະຈິດຕຸບາດທີ່ເຫຼືອ 28 ແລະ ຜົນລະຈິດ 36 ເປັນສັດຈະວິມຸດ. ມັນເຫຼືອ 28 ໄດ້ຈັ່ງໃດ? ເອົາ 36 ມາເວົ້າເບິ່ງດູ. 36 ລົບແປດເຫຼືອເທົ່າໃດ? ເຫຼືອ 28. ບວກຈິດໜຶ່ງເປັນ 29 ລົບເວທະນາໜຶ່ງເປັນ 28 ຂຶ້ນ. ເຂົ້າໃຈບໍ່? ທຳມະດາເຮົາເຫັນ 29 ແມ່ນບໍ່? ແຕ່ຕົວນີ້ເປັນ 28 ເພາະເວທະນາອອກ. ເປັນຫຍັງຈະເອົາເວທະນາອອກ? ເພາະເພິ່ນບໍ່ໄດ້ເວົ້າເວທະນາ, ເພິ່ນເວົ້າວ່າທຳທີ່ສຳປະຍຸດກັບເວທະນາ. ສຸຂາຍະເວທະນາຍະສຳປະຍຸດຕາທຳມາ ແມ່ນບໍ່? ຮະ? ຜົນລະຈິດຕຸບາດ 36 ຜົນລະຈິດມີເທົ່າໃດ? ຜົນລະຈິດມີ 20 ແຕ່ວ່າເປັນໂສມະນັດ 16 ຈິດຕຸບາດໜຶ່ງໆມີ 36 ລົບເວທະນາໜຶ່ງ ແຕ່ບວກຈິດໜຶ່ງ ກາຍເປັນ 36 ຄືເກົ່າ. ເພິ່ນເລີຍບອກວ່າ ຜົນຈິດຕຸບາດ 36 ເປັນສັດຈະວິມຸດ ບໍ່ເປັນທັງທຸກ ບໍ່ເປັນທັງເຫດເກີດທຸກ ບໍ່ເປັນທັງເຫດດັບທຸກ ບໍ່ເປັນທັງທາງໄປສູ່ຄວາມດັບທຸກ. ແມ່ອອກແຜວນີ້ຍິ້ມ ເປັນໃດ ລູກຄ້າຕິດຕໍ່ມາບໍ່ ຄືວ່າຍິ້ມດີແທ້? ຍັງງົງ. ນີ້ ໃນບັນດາອະພິທຳນີ້ ມາຕິກາຮຽນງ່າຍກວ່າໝູ່ໝົດ. ງ່າຍກວ່າໝູ່ໝົດເລີຍ. ຄັນຟັງແລ້ວບໍ່ໄດ້ຈົດ ຄັນຈົດແລ້ວບໍ່ໄດ້ຟັງ ຕ້ອງໄດ້ຟັງກ່ອນ ຕ້ອງໄດ້ລືມຄືນອີກເທື່ອໜຶ່ງຂ້ານ້ອຍ. ຫົວຂໍ້ທຳ ເວົ້າສັ້ນໆ ນີ້ ມາອະທິບາຍເບິ່ງດູນີ້ ເວົ້າແຕ່ກຸສະລາທຳມາວ່າຊັ້ນ ປ້າ ມາອະທິບາຍບໍ່ແມ່ນທຳມະດາ ອະກຸສະລາທຳມາ ອັບພະຍາກະຕາທຳມາ ສຸຂາຍະເວທະນາຍະສຳປະຍຸດຕາທຳມາ ໄປບັກຫຼາຍໆເລີຍເດ້. ຂ້ານ້ອຍວ່າຄັນບໍ່ເຂົ້າໃຈໜຶ່ງ ປະຕິເສດໜຶ່ງ ປະຕິເສດສອງ ກັບປະຕິເສດເຈັດ ຈະເຂົ້າໃຈຍາກ ເນາະ. ເພາະວ່າມັນກ່ຽວກັບປະຕິເສດເຈັດນະ ປະຕິເສດເຈັດ. ມັນກ່ຽວກັບຕາບໍ່ ອັນບໍ່ເຂົ້າໃຈ ມັນກ່ຽວ ບໍ່ກ່ຽວເນາະ. ແມ່ນແຫຼະ ມັນຕ້ອງໄຈ້ແຍກໄດ້ ຈິດອັນໃດ ເຈຕະສິກອັນໃດ ມັນຈັ່ງຄ່ອຍ ກະຍັງມື້ນັ້ນເຮົາກະທວນແລ້ວທວນອີກເດ້ ສັງຂະໃນກັບສຳປະໂຍຄະໃນຫັ້ນນະ ກະທວນເພື່ອໃຫ້ມາເຂົ້າໃຈໂຕນີ້ເດ້. ໄປຕໍ່ບໍ່? ອ້າວ ມາເບິ່ງອົງທຳຕໍ່ໄປບັດນີ້. ອົງທຳບົດທີ 2 ແມ່ນຫຍັງ? ທຸກຂາຍະເວທະນາຍະສຳປະຍຸດຕາທຳມາ. ໝາຍເຖິງຫຍັງນີ້? ໝາຍເຖິງວ່າ ທຳທີ່ສຳປະຍຸດກັບທຸກຂະເວທະນາ. ເພິ່ນເລີຍບອກວ່າ ທຸກຂະສະຫະຄະຕະຈິດສາມ ເຈຕະສິກ 21. ທຸກຂະສະຫະຄະຕະເຈຕະສິກສາມຄືຫຍັງແດ່? ທຸກກາຍໜຶ່ງ ທຸກໃຈສອງ. ທຸກກາຍໜຶ່ງກໍຄືກາຍະວິນຍານອະກຸສົນວິບາກ ມີເຈຕະສິກເຈັດ. ທຸກໃຈເດ້? ຮະ? ໂທສະສອງ. ມີເຈຕະສິກເທົ່າໃດຢູ່ຫັ້ນ ແມ່ອອກສີໄວ? 22. ໂທສະນີ້ມີ 22 ເດ້ 22 ເຫັນບໍ່? ແຕ່ເປັນຫຍັງເພິ່ນຄືວ່າ 21? ເພາະເພິ່ນລົບເວທະນາອອກ ເພາະເຮົາກຳລັງຮຽນທຳທີ່ສຳປະຍຸດກັບເວທະນາ ບໍ່ແມ່ນໂຕເວທະນານຳ. ເຂົ້າໃຈບໍ່ ພໍ່ສົມສັກ? ເຮົາກຳລັງຮຽນໂຕທີ່ມັນປະກອບກັບເວທະນາ ມັນບໍ່ແມ່ນເວທະນາ ເຮົາກໍເລີຍຕ້ອງຕັດເວທະນາເຈຕະສິກອອກ. ທີ່ມີ 22 ເພາະລວມເວທະນາຢູ່ນີ້ ຕັດເວທະນາອອກໄປກໍເຫຼືອ 21. ຈິດສາມ ເຈຕະສິກ 21. ທຳມະດາເຈຕະສິກຢູ່ກາຍວິນຍານນີ້ມີເຈັດ ອັນນີ້ 22 ມັນຕ້ອງລວມເປັນ ມັນຕ້ອງເປັນ 22 ຄືເກົ່າ. ເພາະເວົ້າແລ້ວບໍ່ເລົ່າອີກເດ້. ຜ່ານເນາະ? ຜ່ານແທ້ບໍ່ລະ? ຟັງດີໆກ່ອນ. ບໍ່ ຊິໃຫ້ໄປເທື່ອລະໜ້ອຍນະ ຊິໃຫ້ເອກະສານໄປເທື່ອລະໜ້ອຍ. ເອກະສານເຮັດບໍ່ທັນແລ້ວ ແຕ່ວ່າຊິເຮັດໃຫ້ໄປເທື່ອລະໜ້ອຍເອົາ. ຟັງໄປກ່ອນຊິ ຟັງໄປກ່ອນ ໄດ້ເທົ່າໃດກໍເອົາ. ອົງທຳຂອງທຸຕິຍະບົດເນາະ ໄດ້ແລ້ວເນາະ. ບັດນີ້ມາຈຳແນກໂດຍຂັນ ອາຍະຕະນະ ທາດ ແລະ ສັດຈະ. ຈະໄດ້ຂັນສາມ ອາຍະຕະນະສອງ ທາດສາມ ສັດຈະໜຶ່ງ. ໄດ້ຂັນສາມຍ້ອນຫຍັງລະ? ເພາະວ່າທຳມະດາແລ້ວຈິດຕຸບາດໜຶ່ງໆ ມັນຈະໄດ້ຂັນສີ່ ເຈຕະສິກຈະໄດ້ຂັນສາມ ຈິດຈະໄດ້ວິນຍານະຂັນ ແຕ່ຕັດເວທະນາອອກ ເມື່ອຕັດເວທະນາອອກ ມັນກໍເລີຍເຫຼືອແຄ່ສາມ. ເພິ່ນເລີຍບອກວ່າໃນບັນດາເຈຕະສິກ 21 ດວງນັ້ນ ສັນຍາເຈຕະສິກເປັນສັນຍາຂັນ ເຈຕະສິກທີ່ເຫຼືອ 20 ເປັນສັງຂາລະຂັນ. ທຸກຂະສະຫະຄະຕະຈິດສາມດວງ ຄືກາຍະວິນຍານ ອະກຸສົນວິບາກໜຶ່ງ ໂທສະສອງ ທັງສາມດວງນີ້ເປັນວິນຍານະຂັນ. ອາຈານກໍເລີຍຂຽນໄວ້ຫຼັງນີ້ວ່າກາຍ ແລະ ໂທສະ ຢ້ານບໍ່ເຂົ້າໃຈ. ອາຍະຕະນະໄດ້ສອງ ບັດນີ້ ຮະ? ຜ່ານແລ້ວຫວາ? ຍັງບໍ່ທັນ ວ່າທັນຢູ່ຕົວໃດ? ເອົາອັນນີ້ ເວທະນາ ສັນຍາ ສັງຂານ ສ່ວນຕົວຈິດກໍເປັນວິນຍານ. ແຕ່ວ່າເຮົາຮຽນເລື່ອງຫຍັງນີ້ ແມ່ອອກສັ້ນ? ເຮົາຮຽນເລື່ອງທຳທີ່ສຳປະຍຸດກັບເວທະນາ ເຮົາບໍ່ໄດ້ເອົາເວທະນາ. ທັງໆມັນຈະເປັນຂັນໜຶ່ງ ຂັນສອງ ຂັນສາມ ຂັນສີ່ ແມ່ນບໍ່? ແຕ່ເວທະນາຖືກຕັດອອກ ເພາະເຮົາບໍ່ໄດ້ຮຽນເວທະນາ, ເຮົາຮຽນເລື່ອງຂອງທຳທີ່ສຳປະຍຸດກັບເວທະນາ. ແທນທີ່ຈະເປັນຂັນສີ່ ມັນເລີຍເຫຼືອແຄ່ສັນຍາຂັນ ສັງຂານຂັນ ແລະ ວິນຍານຂັນ. ທັນບໍ່? ຂັນສາມ. ອາຍະຕະນະສອງ ບາດນີ້ ອາຍະຕະນະສອງນີ້ຍ້ອນຫຍັງ? ເພາະຈິດທັງສາມດວງຫັ້ນນະ ເອີ້ນວ່າມະນາຍະຕະນະ. ເຈຕະສິກ 21 ເປັນທຳມາຍະຕະນະ ເປັນທຳມາຍະຕະນະ. ທັນບໍ່ແມ່? ແມ່ເພັດ. ປ້າ ມັນໜ້າຈະຕັ້ງແຕ່ປະລິເສດໜຶ່ງພຸ້ນ ສະຫະຄະຕະ. ສະຫະຄະຕະກໍເປັນໄປຮ່ວມກັນ. ສະຫະ ແປວ່າຮ່ວມ, ຄະຕະ ແປວ່າໄປ. ກໍເລີຍລວມກັນເປັນໄປຮ່ວມກັນ. ເປັນໄປຮ່ວມກັບເວທະນາ ກັບເວທະນາສະຫະຄະຕະ. ສຸຂະສະຫະຄະຕະກໍເປັນໄປຮ່ວມກັບສຸກ. ທຸກຂະສະຫະຄະຕະກໍເປັນໄປຮ່ວມກັບທຸກ. ວ່າງ່າຍຄືມີທຸກນັ້ນເອງ. ເຮົາແປທີແລກຄຳວ່າສະຫໍລະຄົດ ສະຫໍລະຄົດຫັ້ນເດ້ ແມ່ອອກສີໄວຜູ້ໃດຖາມ ອັນວ່າສະຫໍລະຄົດນີ້ຄືອີ່ຫຍັງ? ກໍບອກວ່າເປັນໄປຕາມ ເປັນໄປນຳກັນ. ແມ່ອອກແພວ ຕອນນີ້ນີ້ສຸກຫຼືທຸກຕອນນີ້? ບໍ່ເຂົ້າໃຈນີ້. ບໍ່ເປັນທຸກເນາະ? ບໍ່ທຸກເນາະ? ມາຕໍ່ເນາະ ຕໍ່ໜ້ອຍໜຶ່ງ. ມາຈຳແນກໂດຍຄວາມເປັນທາດບາດນີ້. ຈຳແນກໂດຍຄວາມເປັນທາດ. ຈິດສາມດວງນັ້ນນະ ມັນແບ່ງເປັນກາຍະວິນຍານະທາດໜຶ່ງ ເພາະວ່າກາຍະວິນຍານເປັນກາຍະວິນຍານະທາດ ແມ່ນບໍ່? ສ່ວນໂທສະມູລະຈິດສອງດວງເປັນມະໂນວິນຍານະທາດ. ຢ່າລືມເດ້ ວິນຍານະທາດເຈັດ ຢ່າລືມເດ້ ເຮົາໄດ້ໃຊ້ຕະຫຼອດເລີຍເດ້ ຢູ່ນີ້ເດ້ເນາະ. ສ່ວນເຈຕະສິກ 21 ມັນບໍ່ແມ່ນທາງໃຈ ມັນກໍບໍ່ເປັນມະໂນ, ມັນບໍ່ແມ່ນທາງກາຍເປັນຕົ້ນ ມັນກໍບໍ່ເປັນກາຍວິນຍານ, ມັນກໍເລີຍເປັນທຳມະທາດ ເປັນທຳມະທາດເນາະ. ໄດ້ສັດຈະດຽວບາດນີ້ ຄືທຸກຂະສະຫະຄະຕະຈິດ ແລະ ເຈຕະສິກເປັນທຸກຂະສັດຈະ. ໂທສະນີ້ນະ ມັນເປັນເຫດໃຫ້ເກີດທຸກບໍ່ ແມ່ອອກສີໄວ? ມັນເປັນເຫດໃຫ້ເຂົ້າເຖິງອະບາຍ ທຸກຄະຕິ ວິນິບາດບໍ່? ມັນເປັນເຫດໃຫ້ມີຂັນຫ້າໃໝ່ບໍ່? ແຕ່ບໍ່ເອີ້ນວ່າເຫດເກີດທຸກ ເພາະເພິ່ນເວົ້າໄວ້ແລ້ວວ່າເຫດເກີດທຸກຂ້ອຍໃຫ້ສະເພາະຕັນຫາ. ເຖິງໂທສະຈະເປັນເຫດເກີດທຸກໄດ້ຈິງ ແຕ່ຂ້ອຍໃຫ້ຕັນຫາ. ເພິ່ນກໍເລີຍເວົ້າສະເພາະເຈາະຈົງໄປທີ່ຕັນຫາເນາະ. ເພາະສະນັ້ນໃນສັດຈະໂທສະມູລະຈິດສອງ ກາຍວິນຍານອີກໜຶ່ງ ລວມເປັນສາມ ເຈຕະສິກ 21 ລວມທັງໝົດນີ້ເປັນທຸກຂະສັດຈະ ບໍ່ແມ່ນສະມຸໄທ ຄືບໍ່ແມ່ນຕັນຫາ ບໍ່ແມ່ນນິໂຣດ ຄືບໍ່ແມ່ນນິບພານ ບໍ່ແມ່ນມັກອີກເນາະ. ຟັງທັນບໍ່? ແມ່ນຫຍັງແມ່ອອກສັ່ນ ຄືວ່າກັດແຂ້ວກັດຄາງລະ. ເອົາເທົ່ານີ້ກ່ອນບໍ່ຊັ້ນເນາະ ຕອນເຊົ້ານີ້ ຢ້ານເຫງົານອນກັນປະກັນໝົດນະ. ອ້າວ ເປັນອັນວ່າໄດ້ຕິກະໜຶ່ງຕອນເຊົ້ານີ້ເນາະ. ຮະ? ຕິກະແປວ່າໝວດສາມ ໝວດສາມ. ມາ ເຮົາມາສວດ ກ່ອນຈະຈົບ ສວດກຸສະລາໜ້ອຍໜຶ່ງ. ເອົາຕົວນີ້ຊະ ຈັ່ງຄ່ອຍຊິອ່ານອອກເດ້. ເອົາພ້ອມກັນ. ກຸສະລາທຳມາ ອະກຸສະລາທຳມາ ອັບພະຍາກະຕາທຳ ສຸຂາຍະ ເວທະນາຍະ ສຳປະຍຸດຕາທຳມາ ທຸກຂາຍະ ເວທະນາຍະ ສຳປະຍຸດຕາທຳມາ ອະທຸກຂະມະສຸຂາຍະ ເວທະນາຍະ ສຳປະຍຸດຕາທຳ ວິປາກາທຳມາ ວິປາກະທຳມະທຳມາ ເນວະວິປາກະ ນະວິປາກະທຳມະທຳມາ ອຸປາທິນນຸປາທາ dhammā anupādinnupādāniyā dhammā anupādinnānupādāniyā saṅkiliṭṭhasaṅkilesikā dhammā asaṅkiliṭṭhasaṅkilesikā asaṅkiliṭṭhāsaṅkilesikā dhammā savitakkasavicārā dhammā avitakkasavicāramattā dhammā avitakkāvicārā dhammā sukhasahagatā dhammā upekkhāsahagatā dhammā dassanena pahātabbā dhammā bhāvanāya tabbā dhammā neva dassanena na bhāvanāya pahātabbā dhammā dassanena pahātabbahetukā dhammā bhāvanāya hetukā dhammā neva dassanena na bhāvanāya pahātabbahetukā dhammā ācayagāmino apacayagāmino dhammā nevācayagāmino nāpacayagāmino sekkhā dhammā asekkhā dhammā nevasekkhā nāsekkhā dhammā parittā mahaggatā dhammā appamāṇā dhammā parittā dhammā mahaggatā dhammā appamāṇā sammattaniyatā dhammā aniyatā dhammā maggārammaṇā maggahetukā dhammā maggādhipatino dhammā upādino dhammā atītā dhammā anāgatā dhammā paccuppannā dhammā atītārammaṇā dhammā anāgatārammaṇā dhammā paccuppannārammaṇā ajjhattā dhammā bahiddhā dhammā ajjhattabahiddhā dhammā ajjhattārammaṇā dhammā rammaṇā dhammā ajjhattabahiddhārammaṇā dhammā sanidassanasappaṭighā dhammā anidassanasappaṭighā dhammā anidassanāppaṭighā dhammā. ພັກກ່ອນ ອະນຸໂມທະນາບຸນກັບທຸກຄົນທຸກທ່ານເດີ.